ສະບາຍດີພີ່ນ້ອງ ຊ່ອງຂ່າວລາວໂອເວີຊີທີວີ ຍິນດີຕ້ອນຮັບເຂົ້າສູ່ລາຍການສຽງປະຊາຊົນຄົນຕໍ່ສູ້. ມອບໜ້າທີ່ໃຫ້ຂ້າພະເຈົ້າ ແສງອະລຸນ ແສງດາລາ ເປັນຜູ້ດຳເນີນລາຍການ. ມື້ນີ້ກໍວັນສຸກທີ 25 ເດືອນ 3 2016. ລາຍການສຽງປະຊາຊົນຄົນຕໍ່ສູ້ມີໄວ້ສຳລັບໃຫ້ພໍ່ແມ່ພີ່ນ້ອງອອກມາໃຊ້ສິດໃຊ້ສຽງກັນເປັນປະຈຳເນາະພີ່ນ້ອງ. ລາຍການຂອງທ່ານສົມດີ ລາສີ ກໍຈົບລົງໄປ ກະລາຍການສຽງປະຊາຊົນຄົນຕໍ່ສູ້ຕໍ່ພີ່ນ້ອງ. ການຕໍ່ສູ້ຂອງເຮົາ ເມື່ອໃດເຮົາເອົາຊະນະບໍ່ໄດ້ ເມື່ອນັ້ນໝູ່ເຮົາກໍຕ້ອງພາກັນສູ້ຢູ່ຈົນກວ່າວ່າຈະເອົາໄຊຊະນະມາສູ່ພໍ່ແມ່ພີ່ນ້ອງປະຊາຊົນຄົນຢູ່ໃນຊາດ ຫຼື ຄົນລາວເຮົາຢູ່ທົ່ວໂລກນຳກັນພີ່ນ້ອງ ໃຫ້ໄດ້ໃຊ້ສິດໃຊ້ສຽງນຳກັນຢ່າງເຕັມປ່ຽມ. ພີ່ນ້ອງລາວເຮົາຢູ່ທົ່ວໂລກ ສະໄໝແຕ່ກ່ອນ ເຮົາບໍ່ນຶກບໍ່ຝັນ ບໍ່ຮູ້ຈັກຄົນດອກພີ່ນ້ອງ ວ່າໝູ່ເຮົາຈະຕົກໄປຢູ່ຫຼາຍປະເທດ. ລູກແມ່ໜຶ່ງພໍ່ໜຶ່ງນີ້ ຕົກໄປຢູ່ຄົນລະ ນີ້ລະເພິ່ນວ່າ ລົມມີດຕອກພັດໄປຄົນແກ່ ເພິ່ນວ່າ ລົມມີດແຖພັດໄປຄົນກ້ຳ ພີ່ນ້ອງ. ລູກພໍ່ດຽວແມ່ດຽວນີ້ກໍຕົກເປັນຄົນຫຼາຍສັນຊາດ ພີ່ນ້ອງ. ຜູ້ໜຶ່ງກໍຢູ່ຝຣັ່ງ ຜູ້ໜຶ່ງກໍຢູ່ອັງກິດ ອາເມລິກາ ແຄນາດາ ອົດສະຕຣາລີ ຍີ່ປຸ່ນ ອາເຈນຕີນາ ປະເທດທົ່ວໂລກນີ້ ຄົນລາວເກືອບຊິໄປໄດ້ທົ່ວໂລກພີ່ນ້ອງ. ເປັນຈັ່ງຊັ້ນ ພວກໝູ່ເຮົານີ້ຕົກສະໄໝ ລົມມີດແຖພັດໄປຄົນລະກ້ຳແລ້ວລະພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງຄິດເອົາຄັກໆເດີ ບໍ່ແມ່ນຂ້າພະເຈົ້ານີ້ຊິມາເວົ້າຍຸຍົງສົ່ງເສີມ ຊິມາປັ້ນນ້ຳໃຫ້ເປັນກ້ອນ ບໍ່ແມ່ນດອກພີ່ນ້ອງ. ກະເຮົາເອົາຄວາມຈິງມາເວົ້ານຳກັນແຕ່ລະມື້ ພີ່ນ້ອງເຮົາໃຫ້ເບິ່ງນຳກັນວ່າ ອັນໃດມັນດີ ອັນໃດມັນຊົ່ວ ໃຫ້ພິຈາລະນາເບິ່ງຊ່ອຍກັນ. ອັນນີ້ກະເປັນວິຊາໃນການຕໍ່ສູ້ໃຫ້ຮູ້ຈັກນຳກັນ. ແຕ່ລະວິຊາການຕໍ່ສູ້ ເຮົາກໍຕ້ອງເບິ່ງປະເທດທົ່ວໂລກ ມັນເປັນຈັ່ງຊັ້ນພີ່ນ້ອງ. ປະເທດທົ່ວໂລກນີ້ເພິ່ນຕໍ່ສູ້ ເພິ່ນເປັນຫຍັງຈັ່ງສູ້ ແລ້ວເຮົາເປັນຫຍັງເຮົາຄືບໍ່ສູ້? ເພິ່ນສູ້ ເພິ່ນກະສູ້ເອົາເພື່ອຄວາມເປັນທຳ ບໍ່ແມ່ນສູ້ເພື່ອຄວາມຢູ່ລອດພີ່ນ້ອງ. ເອົາຄວາມເປັນທຳມາປຸກເລົ້າກັນຂຶ້ນໃຫ້ເປັນໜຶ່ງດຽວ ມັນຈັ່ງຄ່ອຍໄດ້ພີ່ນ້ອງ. ບໍ່ແມ່ນວ່າເອົາກະຕ່າງຄົນຕ່າງໄປຕ່າງຢູ່ບໍ່ໄດ້. ເພິ່ນວ່າອັນນີ້ລະມັນຖືກລົມມີດແຖແລ້ວພີ່ນ້ອງ. ພັດໄປຄົນກ້ຳແລ້ວນີ້. ມັນເປັນຈັ່ງຊັ້ນ ໃຫ້ພີ່ນ້ອງຄິດເບິ່ງຄັກໆນຳກັນເດີ. ຢ່າສູ່ໄປ ພໍ່ແມ່ເຮົາເພິ່ນລຳ ສະໄໝໂບລານເພິ່ນກະລຳ ເພິ່ນຂັບງື່ມເພິ່ນກະຂັບ ເພິ່ນໝໍຂັບ ອັນສາວແກ່ງຈັນ ພີ່ນ້ອງກະຊິຮູ້ແລ້ວເນາະ. ຢູ່ບ້ານເຮົາ ຄັນແມ່ນພີ່ນ້ອງຄົນລາວເຮົາໄດ້ຟັງຂັບງື່ມເປັນຄົນວຽງຈັນວ່າຊັ້ນເຖາະໄປ. ຄັນທາງໃຕ້ເພິ່ນກະລຳໄປທາງໜຶ່ງ ຄົນລະທຳນອງພີ່ນ້ອງ ແຕ່ວ່າກະຄວາມເວົ້າອັນດຽວກັນນັ້ນແຫຼະ ແຕ່ຄົນລະສຳນຽງ ຄົນລະສຽງ ຄົນລະທຳນອງ. ຄັນທາງໃຕ້ເພິ່ນກະເວົ້າໄປຢ່າງໜຶ່ງ ເວົ້າສັກໆໄປຢ່າງທາງໃຕ້. ບາດນີ້ຄັນທາງວຽງຈັນເຮົາກໍເອົາໄປທາງເນີນໆ ບາດນີ້ມັນເປັນຈັ່ງຊັ້ນ ເອົາຂຶ້ນເນີນໆ ເຕີນໆ ລົງຄ້ອຍຂຶ້ນ ທາງໃຕ້ເພິ່ນກໍເອົາສັກໆ ຜູ້ບາງທ່ານເພິ່ນກໍເວົ້າກັນເນາະ ກັນ ໂອ້ຍ ເວົ້າຄືບໍ່ສັກແທ້ວ່າ ເພິ່ນເວົ້າສັກໆ ຈັ່ງຊັ້ນ ມັນເປັນຈັ່ງຊັ້ນ ແຕ່ວ່າກະທຳນຽງໃຜສຳນຽງມັນນັ້ນແຫຼະເນາະ ທຳນອງໃຜລາວ ກະມ່ວນໄປຄົນລະທາງນັ້ນແຫຼະ ບໍ່ແມ່ນບໍ່ມ່ວນ. ອັນນີ້ການຕໍ່ສູ້ເຮົາ ເຮົາກໍຕ້ອງເບິ່ງຈັ່ງຊັ້ນລະພີ່ນ້ອງ ອີງຕາມສະຖານະການຂອງໂລກ ເຮົານີ້ຊິປະເພື່ອນມະນຸດຮ່ວມໂລກດ້ວຍກັນນີ້ບໍ່ໄດ້ພີ່ນ້ອງ. ເຮົາຕ້ອງເຫັນດີເຫັນພ້ອມນຳກັນ ວ່າເພິ່ນເວົ້າກັນຈັ່ງໃດ ເພິ່ນວ່າກັນຈັ່ງໃດ ເພິ່ນສູ້ລົບຕົບຕີກັນຈັ່ງໃດ ໃຫ້ເຮົາໄດ້ເຂົ້າອົກເຂົ້າໃຈນຳກັນ. ບໍ່ແມ່ນເຮົາຢູ່ຜູ້ໜຶ່ງຜູ້ດຽວ ມັນເປັນຈັ່ງຊັ້ນ. ຫວ່າງກີ້ນີ້ກະລາຍການຂອງທ່ານສົມດີ ລາສີ ຈົບໄປ ທາງສະຖານີເຮົາກະຕິດຂັດໜ້ອຍໜຶ່ງ ບໍ່ເປັນຫຍັງພີ່ນ້ອງເນາະ ເພາະວ່າປ່ຽນລາຍການນີ້ຢາກຕິດຂັດໜ້ອຍໜຶ່ງ ເພາະສຽງປະຊາຊົນນີ້ເພິ່ນຊອກຍາກ ພີ່ນ້ອງ ຊ່ອງຂອງເຮົາເພິ່ນຊອກຍາກແດ່ ບໍ່ເປັນຫຍັງດອກ ຈັກໜ້ອຍບຶດດຽວບໍ່ເກີນ 10 ນາທີກະເຫັນເນາະ. ອັນນີ້ການຕໍ່ສູ້ ໃຫ້ເຂົ້າອົກເຂົ້າໃຈນຳກັນເດີພີ່ນ້ອງເດີ. ບໍ່ວ່າຜູ້ໃດອີ່ຫຍັງກະແລ້ວແຕ່ ຊິເປັນລາຍການໃດກະຊ່າງ ເພິ່ນກະຕໍ່ສູ້ນຳກັນ. ເຮົາບໍ່ມີການກະແທກແດກດັນກັນ ໃຫ້ໄປນຳກັນລ່ອງຊ່ອງ. ເຖິງວ່າຊິໄປລົງເຮືອຄົນລະລຳດຽວກັນ ກະໃຫ້ໄປນຳກັນພີ່ນ້ອງ. ຈຸດມຸ່ງໝາຍຂອງເຮົາກະໄປເອົາຫວຽດມິນ ຈີນແດງ ໂຊວຽດ ຫຼື ຄົນຕ່າງດ້າວ ທ້າວຕ່າງແດນອອກຈາກປະເທດຊ່ອຍກັນ. ມັນເປັນຈັ່ງຊັ້ນພີ່ນ້ອງ ການຕໍ່ສູ້ ເຂົາກະວ່າເຂົາ ເຮົາກະຕ້ອງວ່າເຮົາ. ຄັນມີເຮົາແລ້ວບໍ່ຕ້ອງໃຫ້ມັນມີເຂົາ ມັນເປັນຈັ່ງຊັ້ນ. ເພາະຫຍັງ ພວກນັ້ນນະ ພວກກຸ່ມແກ້ງມາເຟຍ ເພິ່ນວ່າ ບໍ່ແມ່ນອັນຜູ້ທີ່ຈະມາສ້າງປະເທດຊາດ. ຄັນແມ່ນຄົນຊິມາສ້າງປະເທດຊາດ ກະຕ້ອງສ້າງຊາດ. ອັນນີ້ບໍ່ແມ່ນຊິມາສ້າງຊາດ ພວກນີ້ມັນມາທຳລາຍຊາດ ກອບໂກຍໂກງເອົາເປັນເຈົ້າຂອງຜູ້ດຽວ. ແຜ່ນດິນລາວແມ່ນເປັນຂອງພວກເຂົາ ປະຊາຊົນພົນລະເມືອງຢູ່ໃນຊາດ ບໍ່ແມ່ນເປັນຄົນເຂົາ ພວກນັ້ນນະເປັນຂ້າທາດ. ເພາະຫຍັງ? ເພາະວ່າພວກກຸ່ມແກ້ງມາເຟຍນີ້ລີດໄຖ ຂ້າຟັນ ບໍ່ໃຫ້ເຫຼືອແມ້ຕັ້ງແຕ່ຊີວິດໃດໆເກີດມາ ເຂົາຈະທຳລາຍ. ຖ້າຫາກວ່າເຮົາຄົນຢູ່ເມືອງນອກ ບໍ່ປຸ້ມລຸມສາມັກຄີກັນ ເຮົາກໍຈະຕົກເປັນຄົນກຸ່ມນ້ອຍມາຫຼອດຢອດຢອຍກັນໄປ ພີ່ນ້ອງ. ໃຫ້ຮູ້ຈັກຮັກແກ່ນກັນ ມັນຈັ່ງໄດ້. ຢ່າໄປຖືວ່າພວກນີ້ມັນຈະເອົາເຮົາໄປ ເອົາໄປໃນຕໍ່ເມື່ອວ່າຊິເປັນຂີ້ຂ້າສະໝຸນຮັບໃຊ້ໃຫ້ເຂົາ. ຄືເຊັ່ນຕົວຢ່າງ ພວກພີ່ນ້ອງເອົາໄປຢາມບ້ານນັ້ນແຫຼະ ພີ່ນ້ອງ ມັນເປັນຈັ່ງຊັ້ນ. ໄປຢາມບ້ານກະກັບຄືນມາແລ້ວກະວ່າປະເທດລາວຈະເລີນຮຸ່ງເຮືອງ ວ່າດີແລ້ວ. ແຕ່ວ່າເຮົາມາເບິ່ງພາບພຶດຕິກຳຂອງເຂົາ ມັນບໍ່ມີຫຍັງດອກ ບໍ່ຜິດກັນກັບເຈົ້າແຕ່ງໜ້າ ໜ້າງາມ ທາງຫຼັງເຈົ້າຫັ້ນນະ ມີແຕ່ຂີ້ຫິດຂີ້ກາກ ມັນເປັນຈັ່ງຊັ້ນ. ໜ້ານີ້ງາມແປງແສງຄືເທວະດານີ້ ແຕ່ວ່າທາງຫຼັງຫັ້ນມີແຕ່ຂີ້ຫິດຂີ້ກາກ ພີ່ນ້ອງ ມັນເປັນຈັ່ງຊັ້ນ. ໃຫ້ເຂົ້າໃຈນຳກັນ. ຄັນແທນທີ່ຢູ່ປະເທດທີ່ເພິ່ນລ້ຽງດູປູເສື່ອ ຊິຍ້ອງເພິ່ນ ບໍ່ແມ່ນ ໄປຍ້ອງປະເທດລາວວ່າຈະເລີນແລ້ວ. ຄຳວ່າຈະເລີນນີ້ຟັງຄັກໆເດ້ພີ່ນ້ອງ ມີຟູດສະແຕມ ແວລແຟ ມີບໍ່ພີ່ນ້ອງ? ຮະ ມີເງິນເຖົ້າໄດ້ກິນບໍ່? ມີອີ່ຫຍັງແດ່ຈະເລີນ? ຄຳວ່າຈະເລີນນີ້ມັນຕ້ອງປະກອບສ່ວນຮອບດ້ານ ພີ່ນ້ອງ ຄົບຖ້ວນ ຄືກັນກັບມະນຸດເຮົານີ້ແຫຼະ ທາດສີ່ຂັນຫ້າ ດິນ ນ້ຳ ລົມ ໄຟ ພີ່ນ້ອງ ອັນນັ້ນຈັ່ງແມ່ນມະນຸດຢ່າງເຕັມປ່ຽມ. ຄັນບໍ່ມີທາດນ້ຳ ທາດດິນ ທາດໄຟ ທາດລົມ ມັນຊິຢູ່ໄດ້ຈັ່ງໃດ? ອັນນັ້ນນະ ຈັ່ງວ່າເພິ່ນວ່າປະເທດລາວຈະເລີນແລ້ວ. ຄຳວ່າຈະເລີນນີ້ມັນຕ້ອງພຽບພ້ອມ ປາດ ທຸກຢ່າງປະກອບກັນ ຄືປະເທດເຮົາຢູ່ສະຫະລັດອາເມລິການີ້ ອັນນີ້ແມ່ນເພິ່ນຈະເລີນ ເພິ່ນຂຶ້ນຮອດໂລກ ຮອດພະຈັນ ຮອດ ເຮັດຫຍັງເພິ່ນເຮັດໄດ້ເບິດ ໃຫ້ວ່າຈັ່ງຊັ້ນນະ. ອັນນີ້ຄືເພິ່ນມີຄວາມສາມາດ ເພິ່ນຈະເລີນ ຈັ່ງເອີ້ນວ່າຈະເລີນ. ເປັນຫຍັງບໍ່ຍ້ອງຍໍສໍລະເສີນວ່າປະເທດສະຫະລັດອາເມລິກາ ຜູ້ຂ້ານີ້ມີຊີວິດຢູ່ໄດ້ ໄດ້ຢູ່ໄດ້ກິນ ນຸ່ງອຸ່ນກິນອີ່ມ ນີ້ຈະແມ່ນເພິ່ນໃຈບຸນໃຈ ຈະແມ່ນປະເທດເພິ່ນຈະເລີນ ຄືບໍ່ເຫັນເວົ້າຈັກເທື່ອພີ່ນ້ອງ. ໄປເວົ້າປະເທດລາວຈະເລີນ ແລະກໍມາຫອບເອົາເງິນໂດລານີ້ໄປໃຫ້ພວກປະເທດຈະເລີນນັ້ນອີກ ພີ່ນ້ອງ. ມັນເປັນຈັ່ງຊັ້ນ ອັນນີ້ກໍໃຫ້ເຂົ້າໃຈນຳກັນເນາະ. ອັນນີ້ການຕໍ່ສູ້ຂອງເຮົາມັນມີ ຄັນຊິເວົ້າກັນຢູ່ເບິດມື້ ມັນບໍ່ຈົບບໍ່ສິ້ນພີ່ນ້ອງ. ຈັ່ງວ່າໃຫ້ພີ່ນ້ອງແຕ່ລະສຽງແຕ່ລະສາຍ ທ່ານໃດຜູ້ໃດທີ່ຍັງບໍ່ໄດ້ໃຊ້ສິດອອກສຽງຢູ່ນຳລາຍການຂອງທ່ານ ສົມດີ ລາສີ ກະອອກມາໃນລາຍການສຽງປະຊາຊົນຄົນຕໍ່ສູ້ ຍິນດີຕ້ອນຮັບໃຫ້ພໍ່ແມ່ພີ່ນ້ອງອອກມາໃຊ້ສິດໃຊ້ສຽງກັນໄດ້ ເພາະທາງລາຍການຂອງເຮົາເປີດຮັບເອົາພີ່ນ້ອງ ປຸກລະດົມມວນຊົນໃຫ້ເຂົ້າມາຕໍ່ສູ້ກູ້ເອົາພື້ນແຜ່ນດິນນຳກັນ. ຢ່ານອນຫຼັບທັບສິດ ຢ່າເຫັນກົງຈັກເປັນດອກບົວເດີພີ່ນ້ອງເດີ. ຕໍ່ຈາກນີ້ໄປ ຂ້າພະເຈົ້າຂໍປະຊາສຳພັນຈັກໜ້ອຍໜຶ່ງເນາະ ໃຫ້ພີ່ນ້ອງຮູ້ເຫັນເປັນຈິງນຳກັນ. ທາງລາຍການຂອງເຮົານີ້ ຕໍ່ໄປເພິ່ນວ່າຈະມີໂລໂກ້ບລັອກໃຫ້ມາຊື້ເຊົ່າ ຜູ້ທີ່ຈະປະກອບທຸລະກິດອອນແອ ວ່າຈັ່ງຊັ້ນ 24 ຊົ່ວໂມງ ເພິ່ນຈະ ລາຍຈ່າຍກະເດືອນໜຶ່ງລະ 200 ໂດລາເທົ່ານັ້ນ. ທ່ານກໍຈະໄດ້ເປີດອອນລາຍ ຫຼືວ່າອອນແອຂອງທ່ານນັ້ນໄດ້ 24 ຊົ່ວໂມງ ຢູ່ໃນໂລໂກ້ບລັອກເດີພີ່ນ້ອງເດີ. ບາດນີ້ໂລໂກ້ບລັອກເບິ່ງປະຈຳບ້ານຫັ້ນ ເພິ່ນວ່າປີໜຶ່ງເພິ່ນເກັບ 65 ດອນວ່າຊັ້ນ ຕາມລາຍການຂອງເພິ່ນບອກມາເນາະ. ພີ່ນ້ອງສົນໃຈເອົາໄປໃຊ້ ພີ່ນ້ອງກໍຈະເຫັນເບິດວ່າຊັ້ນ ເຫັນເບິດຄືກັນຫັ້ນລະ ທົ່ວໂລກນີ້ ຊິເປັນໜັງເປັນລະຄອນອີ່ຫຍັງ ມູວີອາເມລິກາ ຝຣັ່ງ ອັງກິດ ແມ່ນຫຍັງ ເຫັນເບິດນະພີ່ນ້ອງ ເພິ່ນວ່າຈັ່ງຊັ້ນເນາະ. ເຮົາກະປະຊາສຳພັນໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ ໄດ້ໃຊ້ນຳກັນ. ຜູ້ທີ່ຈະໃຊ້ທຸລະກິດການທຳມາຄ້າຂາຍ ການເມືອງອີ່ຫຍັງກະແລ້ວແຕ່ ພວກທີ່ຈະອອກອອນແອ 24 hour on time ກະເຂົ້າມາບໍລິການ ເຮົາຍິນດີບໍລິການຮັບໃຊ້ໃຫ້ພໍ່ແມ່ພີ່ນ້ອງ ໃຫ້ໄດ້ເຂົ້າມາໃຊ້ນຳກັນວ່າຊັ້ນ. ຊິທຳມາຄ້າຂາຍອັນໃດກະຊ່າງ ເພິ່ນວ່າຈັ່ງຊັ້ນເນາະ. ເອົາ ພີ່ນ້ອງຄັນສົນໃຈກະໂທເຂົ້າມາທາງຫຼັງບ້ານເຮົາ ບໍ່ເປັນຫຍັງເນາະ. ທັງສາມລາຍການຂອງເຮົາ ລາຍການແມ່ຍິງລາວ ລາຍການຄຳພຸກ ທ່ານຄຳພຸກ ອິນທະວົງ ເອົາ ຂໍໂທດ ແລ້ວກະລາຍການສຽງປະຊາຊົນຄົນຕໍ່ສູ້ນີ້ ຍິນດີຕ້ອນຮັບໃຫ້ຄວາມກະຈ່າງແຈ້ງພີ່ນ້ອງໄດ້ເນາະ. ເຮົາຍຸຕິໄວ້ພຽງເທົ່ານີ້ ລາຍການປະຊາສຳພັນ ຕໍ່ໄປກໍຈະເປັນລາຍການ ເຮົາເປີດໃຫ້ພີ່ນ້ອງແລ້ວເດີພີ່ນ້ອງ. ເອົາ ໂທເຂົ້າມາເນາະພີ່ນ້ອງ ບໍ່ເປັນຫຍັງ. ນັ້ນລະ ເມື່ອນັ້ນເຮົາກໍຈະໄດ້ເຫັນ ຮູ້ນຳກັນ ຮູ້ເຫັນເປັນຈິງນຳກັນວ່າ ປະເທດຊາດບ້ານເມືອງຂອງເຮົາ ວ່າແມ່ນຜູ້ໃດເປັນຜູ້ໂກງຊາດຂາຍຊາດ ກະບັດສັດ ຂ້າເຈົ້າມະຫາຊີວິດເຮົາ ຂ້າລາຊະການ ທະຫານ ຕຳຫຼວດ ແມ່ນພວກໃດເປັນຜູ້ແບ່ງແຍກ ອັນນັ້ນພີ່ນ້ອງ ເຮົາເຫັນທົ່ວໂລກ ປະເທດທົ່ວໂລກນີ້ ບໍ່ຄືປະເທດລາວ. ປະເທດລາວນີ້ແມ່ນຖືກພວກກຸ່ມແກັງມາເຟຍນີ້ເຂົ້າມາບຸກລຸກທຳລາຍຊາດ. ອາໂລ ສະບາຍດີ. ສະບາຍດີ ມໍນິງ ຕອນເຊົ້າ ໄຊຍາລຸງ. ເຈົ້າ ສະບາຍດີ ວ່າຈັ່ງໃດມື້ນີ້ ເຊີນເດີ. ໂອ້ຍ ເບິ່ງຂ່າວລອບໂລກນະ ລັດຖະບານອີຣັກ ອີຣານນັ້ນມັນລາອອກແລ້ວໄດ໋ດຽວນີ້. ມັນວ່າສູ້ຫວຽດນາມມັນເຮັດບໍ່ເປັນ ມັນວ່າເອົາຜູ້ໃໝ່ຂຶ້ນມາແທນແລ້ວ. ບາດນີ້ມາ ສປປ ລາວນີ້ມັນເຮັດບໍ່ໄດ້ ມັນບໍ່ສູ້ຫວຽດນາມບໍ່ໄດ້ ເປັນຫຍັງມັນບໍ່ອອກ ມັນຍັງບໍ່ລາອອກ? ອີຣັກ ເດັ່ນກວ່າເກົ່ານີ້ ມັນວ່າ ກູເຮັດເສັກສົ່ງຫວຽດນາມ ສູ້ຫວຽດນາມບໍ່ໄດ້ ລາອອກແລ້ວ ຍອມຕົວ ກູວ່າ. ໂອ້ ຍອມຕົວ ຜູ້ໃໝ່ຂຶ້ນແທນ ເຮົາເຮັດ ເຮົາບໍ່ມາສ້າງອົງນິຍົມ ເຮົາເສລີ ປະຊາທິປະໄຕ ເຂົາວ່າ. ອັນນີ້ແຫຼະ ເປັນຫຍັງ ສປປ ລາວ ມັນຍັງບໍ່ປ່ຽນ ຄັນມັນເຮັດບໍ່ໄດ້ ເປັນຫຍັງມັນບໍ່ອອກ? ອໍ ບໍ່ເຫັນເປັນຕິ ເຂົາມາເສລີ ປະຊາທິປະໄຕອະ. ເຈົ້າ. ເອົາ ຊາດອື່ນມາຂົ່ມເຫງເຕັງຕິ ເຂົາບໍ່ມັກໃນອີຣັກຄືກັນເດ້. ເຂົາປ່ຽນແລ້ວເດ້ ເບິ່ງຂ່າວໂລກແຕ່ລະຄືນແຕ່ລະມື້ນີ້ນະ ເບິ່ງຂ່າວໂລກແຕ່ລະປະເທດນີ້ນະ. ເຈົ້າ. ເບິ່ງແລ້ວ ສປປ ລາວ ຍັງຄືມັນໂງ່ຕາຍແດ່ ພວກໝູ່ນີ້ນະ ມັນກິນແມວກິນໝານຳເຂົາ ແລ້ວບໍ່ມີຫົວຄິດປັນຍາຫຍັງເລີຍນະ. ເປັນຂ້ອຍຂ້າມາໃສ່ຫາເງິນຫາທອງຫວຽດນາມ ໄປສ້າງປະເທດຊາດບ້ານເມືອງມັນ ຕົ້ນໄມ້ຕົ້ນຕອກກໍມັນໄປຂາຍໃສ່ສາພັດທະນາປະເທດຊາດບ້ານເມືອງຂອງມັນ ແລ້ວບ້ານຕົວເອງ ເມືອງຕົວເອງ ແລ້ວກໍລົ້ມຈົມໄປ ຖະໜົນຫົນທາງກໍເປັນຂີ້ຕົມຂີ້ເປິ ເປັນຂຸມເປັນຮູໄປເບິດເລີຍ. ບັດນີ້ມາສ້າງແຕ່ເຂື່ອນນ້ຳຂອງ ເຂື່ອນນ້ຳຂອງ ເຂື່ອນນ້ຳງອກ ເຂື່ອນນ້ຳງື່ມ ເຂື່ອນ ມີຫຼາຍສິ່ງຫຼາຍຢ່າງ ໄປຂາຍໃຫ້ປະເທດອື່ນ. ເຫັນແກ່ຕົນ ເຫັນແກ່ຕົວ ກໍເປັນຂ້ອຍຂ້າມາໃສ່ກ່ຽວຫົວຂໍ້ຕີນແດງມື້ນີ້ນະ. ອັນນີ້ພີ່ນ້ອງເອີຍ ເຂົ້າໃຈເດີ ເຮົາຕ້ອງເບິ່ງຂ່າວມັນຮອບໂລກນີ້ນະ. ບໍ່ວ່າຂ່າວໄທ ບໍ່ວ່າຂ່າວອາເມລິກາ ອາເມລິກາເພິ່ນກໍຂ່າວຄືກັນ. ຜູ້ໃດມັກບໍ່ດີ ຜູ້ໃດສົງຄາມ ຫຼືວ່າມາອັນນັ້ນ ພວກທີ່ກະໝົດກະໝົດນີ້ນະ ເຮົາຮູ້ໝົດແລ້ວ ເຮົາເບິ່ງຂ່າວນີ້ນະ. ຜູ້ໃດເຄີຍເປັນທະຫານລາຊະການມາ ເປັນນັກສືບ ເປັນ CIA ມາແຕ່ກ່ອນ ອ່ານເບິ່ງແລ້ວມັນຮູ້. ແລ້ວແນວໃດວ່າເຮົາຈະເອົາປະເທດເຮົາຄືນໄດ້? ຍ້ອນຫຍັງວ່າ ເບິ່ງສັດ ສັດມັນຍັງກົມດຸມສາມັກຄີກັນ. ເບິ່ງຫັ້ນ ເປັນມົດ ເປັນປາ ເປັນນົກ ເປັນປູ ເປັນຫອຍ ມັນກໍກົມດຸມສາມັກຄີກັນ ຢູ່ເປັນກຸ່ມເປັນກອງ. ມຶງຈະຂ້າກູກໍຂ້າ ແຕ່ມັນບໍ່ຍອມຕາຍ. ມັນຕ້ອງຊ່ອຍກັນ ຈັບມືຖືແຂນກັນແບບນັ້ນແຫຼະ ກົມດຸມສາມັກຄີເປັນກ້ອນເປັນໜ່ວຍ ເພິ່ນວ່ານັ້ນແຫຼະ. ເບິ່ງຕົວຢ່າງຄືສັດ ພວກເຈົ້າສາຍເບິ່ງນັ້ນນະ. ເຈົ້າ. ມະນຸດຄົນເຮົານີ້ ບາງຄົນກໍເຫັນແກ່ຕົນ ກໍເຫັນແກ່ຕົວ. ໂອ້ ວ່າຢູ່ບ້ານເມືອງເພິ່ນ ວ່າສະໜຸກສະບາຍແລ້ວ ມີເງິນມີທອງໃຊ້ຈ່າຍແລ້ວ ໄປຊຸມເຫຼົ້າຊຸມເບຍ ໄປຫຼິ້ນ ໂຮງລັອກໂຮງແຮມ ແມ່ຈ້າງນັກເລງ ມ່ວນ ມັນບໍ່ແມ່ນໃດ ມັນບໍ່ໄດ້ມ່ວນໃດ. ເຈົ້າໄປບໍ່ຖືກທາງກໍຖືກຈັບ ກໍຖືກຂັງຄຸກຄືກັນ ຢູ່ປະເທດເພິ່ນ ບ້ານເຊົ່າເຂົາຊື້. ເຈົ້າ. ເອົາແຕ່ຫຍ້າເສັ້ນໜຶ່ງຂຶ້ນໄປ ຕິກເສັ້ນໜຶ່ງຂຶ້ນໄປ ຜັກເສັ້ນໜຶ່ງຂຶ້ນໄປ ເຮົາຕ້ອງໄດ້ຈ່າຍເງິນ. ເຈົ້າ. ເພິ່ນໃຫ້ເຮົາ ໃຫ້ແບບວ່າ ພວກຄົນເຖົ້າຄົນແກ່ ຫຼືວ່າຄົນເສຍຂານີ້ ເພິ່ນກິນ ໃຫ້ຈ່າຍໄປ ແຕ່ເຂົາກໍເອົາຄືນຄືເກົ່າຫັ້ນແຫຼະ ບໍ່ຕາຍ. ອັນນີ້ເຂົ້າໃຈດີໆນະພີ່ນ້ອງເອີຍ. ຢູ່ບ້ານເພິ່ນເມືອງທ່ານ ບໍ່ຄືບ້ານເຮົາເມືອງເຮົາ. ບ້ານເຮົາເມືອງເຮົາເຮັດໄດ້ເທົ່າໃດ ເຮົາເຫຼືອກິນເຮົາກໍຂາຍ ແລ້ວພີ່ນ້ອງອຶດຢາກມາກັນ ເຮົາກໍແບ່ງເບຍເພິ່ນກິນໄປ. ມັນບໍ່ຄືລະບອບພວກກະສັດເດຍລະສານ ມື້ນີ້ເປັນພະສະເດັນເປັນເຈົ້ານາຍມື້ນີ້ນະ. ແຕ່ກີ້ນີ້ ຄົນທຸກຄົນຈົນນີ້ ອຶດເຂົ້າອຶດນ້ຳ ຜູ້ໃດມີກໍແບ່ງກັນກິນໄປ. ບາງຄົນວ່າ ໂອ້ ເຂົານະເພິ່ນດຸແລ້ວ ເຂົາກໍໄປຫາປູຫາປາ ຫາໜໍ່ຫານາງມາແລກ ແບ່ງກັນກິນໄປ. ອັນນີ້ ເຮົາຢູ່ບ້ານເພິ່ນເມືອງເພິ່ນເດີ ພີ່ນ້ອງເດີ ນີ້ເດີ. ຂ້ອຍນີ້ນອນບໍ່ຫຼັບເດ້ ນອນກາງຄືນນ້ຳຕາໄຫຼເດ້ ຂ້ອຍນີ້ ຄືນອນໜ້າບ້ານໜ້າເມືອງຂ້ອຍເດ້. ຊ້າງຂວດແປດໂຕ ເຂົາກໍໄປໃຊ້ໜີ້ອັນນະ ກິນເບິດແລ້ວ. ຄວາຍ 400 ກໍໄປ ງົວ 400 ກໍໄປເບິດແລ້ວ ເປັນຂອງລັດຂອງຫຼວງເບິດ ເອົາມາສະເປັດ. ພວກຫ້າໝູ່ນີ້ນະ ເອົາຂອງຜູ້ອື່ນໄປເປັນຂອງຕົວເອງນີ້ນະ ຂ້ອຍກໍບໍ່ມັກຄືກັນ. ວັນໃດວັນໜຶ່ງ ຂ້ອຍຍັງບໍ່ລືມນະ ຂ້ອຍເປັນອະດີດທະຫານນີ້ ຂ້ອຍບໍ່ລືມ. ຂ້ອຍບໍ່ຕາຍງ່າຍດອກ. ຂ້ອຍຕ້ອງໄປຈັດການລ້າງແຄ້ນຂ້ອຍຄືກັນນັ້ນລະ. ມັນເອົາເກົ້າກ້ຽງ ຂ້ອຍກໍຕ້ອງ 10 ກ້ຽງ. ຂ້າຮອດລ້າງໂຄດມັນພຸ້ນລະ. ບໍ່ຕ້ອງມັນຢູ່ດອກ ໜັກແຜ່ນດິນ. ພວກນີ້ນະ ຂາຍຊາດ ຂາຍປະເທດ ຂາຍດິນດອນຕອນຫຍ້າ ຂາຍສົມບັດຂອງປະເທດລາວ. ບໍ່ຕ້ອງມັນຢູ່ດອກ. ວັນໃດເຂົາໄປລະລ້າງໂຄດມັນໝົດ ບໍ່ຕ້ອງເອົາມັນໄວ້. ຈັດການມັນລົງໄປ ເອົາແທັກເຕີນະລົງແລ້ວລະປຶ້ມ ມັນຫວຽດນາມ ມັນຕາຍຢູ່ຫວຽດນາມ ຢູ່ທາງນ້ຳມັນມັນງອຍຫັ້ນແຫຼະ. ຕາຍເປັນກອງລົງມາ ແລ້ວກໍເອົາລົດແທັກເຕີຖົມໄປເລີຍ. ກະຊິແບບນັ້ນແຫຼະ ເຮືອນມັນນັ້ນນະ ເອົາເປັນຫໍອັນນະຫຼວງໄປຊະ ເປັນໂຮງງານຂອງທະຫານເຮົາຕໍ່ໄປ. ບໍ່ຕ້ອງຢ້ານມັນ ທຸກຄົນເດີ ຈັບມືຖືແຂນກັນແບບສັດຫັ້ນແຫຼະ ເພິ່ນໃສ່ໃຫ້ເບິ່ງນີ້ນະ ເປັນປູເປັນມົດເປັນນົກເປັນໜູນີ້ນະ. ຈັບມືຖືແຂນກັນແບບຕົ້ນໄມ້ຕົ້ນຕອກນັ້ນແຫຼະ ມັນມີຕົ້ນໜຶ່ງໃຫຍ່ ລົມພັດມາແຮງໆ ຕົ້ນນັ້ນກໍມາອີງຕົ້ນນີ້ ຕົ້ນນີ້ກໍມາອີງຕົ້ນນີ້ ອັນນີ້ເພິ່ນວ່າເພິ່ງກັນ ເພິ່ງເຫື່ອເພິ່ງແຮງ ເພິ່ງຈິດເພິ່ງໃຈ ອຸ້ມດຸມສາມັກຄີ ເປັນຈິດໜຶ່ງໃຈດຽວ ເພິ່ນວ່າອັນນີ້ນະ ພີ່ນ້ອງ ໝື່ນຫູໝື່ນຕາ. ພະເຈົ້າວ່າຢູ່ປະເທດເພິ່ນລະແມ່ນຢູ່ ເພິ່ນຫາພະເຈົ້າຈິງ ທຸກສິ່ງທຸກຢ່າງແມ່ນ ແຕ່ບໍ່ຄືບ້ານເຮົາເມືອງເຮົາເດີພີ່ນ້ອງ. ໂອເຄ. ອັນນີ້ຂໍຂອບຂອບໃຈແທນລຸ້ນຕໍ່ສືບຕໍ່ໄປ. ເຈົ້າ ຂອບໃຈຫຼາຍໆ. ໂອເຄ ອາຍຸໝັ້ນຍືນທຸກຄົນ ນັກຕໍ່ສູ້ກຸງຊາດນີ້ ໃຫ້ສິ່ງສັກສິດຄຸ້ມຄອງທຸກຄົນ ອາຍຸ ໂອເຄ ນະ ສຸຂະ ໝັ້ນຍືນທຸກຄົນ. ເຈົ້າ. ບາຍ ບາຍ. ເນາະ ພີ່ນ້ອງເຮົາຈັ່ງຊີ້ແຫຼະ ກະຄືເພິ່ນເວົ້າຫັ້ນແຫຼະ ເຮົານີ້ມັນແຕກເລົ້າສາມັກຄີກັນແລ້ວດຽວນີ້ນະ ເຮັດຈັ່ງໃດເຮົາຊິປຸ້ມລຸມກັນເຂົ້າມາ ຈັ່ງວ່າພວກເຮົາກະໄດ້ຈັດຕັ້ງສະຖານີຂຶ້ນ ເພື່ອພີ່ນ້ອງເຮົາຊິໄດ້ທົ່ວໂລກນີ້ເຫັນກັນວ່າ ນີ້ ການຕໍ່ສູ້ເຮົານີ້ເກີດຂຶ້ນແລ້ວພີ່ນ້ອງ. ນີ້ ມັນເປັນຈັ່ງຊັ້ນ ເພື່ອຫຍັງ? ເພື່ອຊິໃຫ້ໄດ້ຄົນລາວເຮົາ ອົບພະຍົບເຮົານີ້ເຫັນຢູ່ທົ່ວໂລກວ່າ ນີ້ເຮົາມີການຕໍ່ສູ້ເກີດຂຶ້ນແລ້ວ ມັນເປັນຈັ່ງຊັ້ນ. ບໍ່ແມ່ນວ່າຢູ່ໃຜຢູ່ມັນແລ້ວມືດຕຶບ ບໍ່ມີຫຍັງ ໄດ້ຢູ່ກໍຢູ່ ໄດ້ກິນກໍກິນ ເອົາ ມັນເບິດເດ້ພີ່ນ້ອງ ເບິດນະ. ແມ່ນຫຍັງກໍບໍ່ໄປ ບໍ່ມາ ບໍ່ເໜັງບໍ່ຕີງທີ່ໃດ ກໍເບິດຈົບຂ່າວກັນໄປເລີຍ ມັນເປັນຈັ່ງຊັ້ນ. ອັນນີ້ເຮົາມີໄວ້ຈັ່ງຊີ້ແລ້ວ ໃຫ້ພີ່ນ້ອງເຫັນວ່າ ການຕໍ່ສູ້ກູ້ເອົາແຜ່ນດິນເຮົາມາຄືນນີ້ຕ້ອງພ້ອມກັນ. ອາໂລ ສະບາຍດີ. ສະບາຍດີ. ເພິ່ນຊິເວົ້າຂ່າວອັນນັ້ນແຫຼະ ເມື່ອວານນີ້ເບິ່ງຂ່າວ. ວ່າຈັ່ງໃດ? ຊ່ອງເນເຊິນ ຊ່ອງເນເຊິນວ່າ ປະເທດລາວຫັ້ນຢູ່ດີກິນດີສະຫງົບສຸກ. ບັດນີ້ ຄົນຈີນ ເຂົາກໍມາຈາກຄຸນໝິງ ເທົ່າໃດກໍ 28 ຄົນ ຂີ່ລົດບັສມາ ຖະໜົນ 43 ມາ ມາແລ້ວລົດບັສຖືກ ແມ່ນໃຜບຸກໄປກາດຍິງລົດເຂົາ 13 ຄົນມັບວ່າຊັ້ນເດ. ໂອ້ ເຈັບນຳ ທັງເຈັບທັງຕາຍ 18 ຄົນ. ເຈັບນີ້ 13 ຕາຍ 13 ທັງເຈັບທັງຕາຍນະ ລວມກັນ 18 ຄົນ. ອັນນີ້ຂ່າວເນເຊິນວ່າ ບາດນີ້ນັກການທູດຈີນກໍໄປປະທ້ວງກະຊວງການຕ່າງປະເທດຂອງລາວ. ເຈົ້າວ່າບ້ານເຈົ້າສະຫງົບສຸກ ບໍ່ມີອັນນັ້ນອັນນີ້ ອັນນີ້ເຂົາກໍມາທ່ຽວ ກໍໄປທ່ຽວແລ້ວຖືກກາດຍິງ. ອັນນີ້ຂໍໃຫ້ລັດຖະບານລາວນີ້ໄປປາບວ່າຊັ້ນເດ. ອັນນີ້ຈະເອົາເຄື່ອງບິນເອົາທະຫານໄປປາບ ໄປປາບນະ. ປະການໃຫ້ຜູ້ໃດຮູ້ຈັກເລື່ອງນີ້ຢູ່ທາງຫຼວງພະບາງນັ້ນລະ ຖະໜົນເລກທີ 3 ໄປສົ່ງຂ່າວເຂົ້າມາເດີ ຊັ້ນນະ. ມັນຢູ່ເຂດລະຫວ່າງຫຼວງພະບາງກັບວຽງຈັນ. ເປັນແມ່ນຄິວປະຈຳ ອາດຈະແມ່ນຄິວປະຈຳເໜືອວັງວຽງໄປ. ເປັນຊັ້ນ. ອັນນີ້ນັກການທູດອັນອາເມລິກາກໍບອກວ່າໄປໄດ້ ໄປໄດ້ວຽງຈັນຫັ້ນໄດ້ ແຕ່ວ່າໄປທາງອື່ນບໍ່ໄດ້ ຈະຖືກຍິງ ຖືກຈັບ ຈະເສຍຄ່າໄຖ່ນະ ເພາະຄົນອາເມລິກາເຂົາຮ້ອງ ນັກການທູດບອກເດີ ບໍ່ຄວນໄປ ແຕ່ກໍບອກ ມັນບໍ່ສະຫງົບສຸກໃດ໋ ດຽວນີ້ຍັງມີການຍິງກັນຕໍ່ສູ້ກັນຢູ່ໃດ໋. ເຈົ້າ. ຈັກພວກໃດ ຂອບໃຈ ບາຍ. ຈັ່ງລະພີ່ນ້ອງ ແລ້ວນີ້ລະເພິ່ນວ່າປະເທດໃດທີ່ມີການບີບຮັດ ປະເທດນັ້ນກໍຈະມີການຕໍ່ສູ້ ມັນເປັນຈັ່ງຊັ້ນ. ຈະຮັດເຂົ້າ ຮັດເຂົ້ານີ້ ຫ້ວຍ ມັນຄົນຢູ່ບໍ່ໄດ້ເດ້ພີ່ນ້ອງ ມັນແຕກອອກຄືກັນນະ ກັບມາສູ່ເຈົ້າຄືນ ບໍ່ມີຜູ້ໃດດອກ ກະລູກນ້ອງເພິ່ນເອງ ເຂົ້າມາຍິງຫົວເພິ່ນເອງ ມັນເປັນຈັ່ງຊັ້ນ. ແລ້ວຊິມາຫາວ່າຜູ້ນີ້ຜູ້ນັ້ນ ໝູ່ເຮົານີ້ກະຢູ່ອາເມລິກາ ຜູ້ອົບພະຍົບຢູ່ຕ່າງປະເທດເບິດ ເພິ່ນກະຫາເລື່ອງຫາແຖວໃສ່ວ່າສົ່ງຄົນໄປຈັ່ງຊັ້ນຈັ່ງຊີ້ ຈັກຊິສົ່ງໃຜ ຈັກເຮົາຊິຫາອີເລື່ອງອີຈັ່ງໃດ ເຮົາຊິສົ່ງໄປຈັ່ງໃດພີ່ນ້ອງ ບໍ່ມີດອກພີ່ນ້ອງ. ຕັ້ງແຕ່ເຮົາມາເວົ້າຢູ່ນີ້ນີ້ ກໍຍັງບໍ່ມີຄົນຊິມາເວົ້າຢູ່ນີ້. ເປັນຫຍັງຈັ່ງວ່າຈັ່ງຊັ້ນ? ມາເວົ້າຊື່ໆກໍຢ້ານໄດ້ຍິນ ຢ້ານເຂົາຈື່ສຽງນະ. ມັນປານນັ້ນພຸ້ນເດ້ພີ່ນ້ອງ ລິດຂອງພວກມັນປານນັ້ນພຸ້ນລະ. ອັນທັງໆທີ່ເຮົາພາພີ່ນ້ອງເວົ້າຢູ່ນີ້ ພີ່ນ້ອງຍັງຢ້ານວ່າຊັ້ນຕໍ່ໄປ. ອັນນີ້ກໍວ່າຢ້ານ ຢ້ານບໍ່ມີບ່ອນຫຼົບບ່ອນຫຼີກ. ອາໂລ ສະບາຍດີ. ສະບາຍດີລຸງ. ໂອ້ຍ ວ່າຈັ່ງໃດນໍ? ເຊີນເດີ. ຢາກເອົາຄວາມຄິດຄວາມເຫັນນຳເນາະ ກ່ຽວກັບການລັດຍິງລົດ ອັນນັ້ນມັນເປັນທົວຂອງຈີນເດີ. ວ່າ ທົວລົດບັສເຂົາມາທ່ອງທ່ຽວ ເຂົາຊິຜ່ານໄປແຕ່ຄຸນໝິງມາຫາຫຼວງພະບາງ ອອກຈາກຫຼວງພະບາງມາວຽງຈັນ. ອອກວຽງຈັນເຂົາຊິໄປອັນກຸງເທບ. ມັນຫຼາຍຄັນເດີ ລົດບັສເຂົານີ້ເປັນຂະບວນໄດ໋. ເຂົາມາເລື້ອຍໆ. ໂອ້ຍ ເຮົາກໍເບິ່ງສະພາບອອກວ່າໂຕນີ້ມັນແມ່ນການຂັດແຍ່ງກັນລະຫວ່າງຈີນໄດ້ສຳປະທານຢູ່ເຂດພູເບ້ຍເນາະ. ຫວຽດນາມມັນຈະໄດ້ ຫວຽດນາມບໍ່ໄດ້ ນີ້ລະມັນຂັດແຍ່ງກັນ ຍິງກັນ ຊຸດກ່ອນນັ້ນມັນຕາຍສອງຄົນ ນັກທຸລະກິດຈີນນັ້ນນະ. ໂຕນີ້ຕາຍຫ້າຄົນ ເຈັບແລ້ວ 20 ປາຍຄົນ. ອັນນີ້ເປັນຂ່າວຂອງໄທຂ່າວເດີ. ທີ່ຊ່ອງ PBS ມັນເປັນທົວຂອງຈີນ ແຕ່ຈີນ ລັດຖະບານຈີນກໍອອກມາເວົ້າເປັນຄັ້ງທີສອງແລ້ວ. ໃຫ້ພວກລາວນີ້ຮັບຜິດຊອບ ພວກຜູ້ນຳລາວນີ້ ມັນກໍເຮັດຫູໜວກກິນຟານຄືເກົ່າຫັ້ນແຫຼະ. ວ່າພວກນີ້ມັນເປັນລູກນ້ອງຂອງແກວຫວຽດມິນ. ມັນກໍຖິ້ມໃສ່ອັນ ສຸດແລ້ວນີ້ມັນຖິ້ມໃສ່ພວກທີ່ອັນລາວມົ້ງ ທີ່ເສດເຫຼືອຢູ່ໃນພູເບ້ຍ ມັນເວົ້າຊັ້ນ. ລູກນ້ອງເຈົ້າຟ້າ ມັນເວົ້າຊັ້ນນະ ມັນຖິ້ມໃສ່ນະ. ອັນນີ້ເຮົາກໍຟັງມາມັນໜາຫູເລີຍແຫຼະ ເລື່ອງໂຍນຄວາມຜິດໃຫ້ຄົນອື່ນນີ້ນະ. ແຕ່ວ່າຈີນເຂົາບໍ່ຍອມດອກ ເຂົາຍັງຈະເອົາເລື່ອງຢ່າງໜັກດຽວນີ້ນະ. ເຂົາຊິໃຫ້ຊົດໃຊ້ຄ່າຫົວຄົນເຂົາ ເພາະວ່າບໍລິສັດຂອງເຂົານີ້ເສຍຫາຍເດ້ ເປັນຂະບວນພຸ້ນມາເທື່ອສີ່ຫ້າຄັນພຸ້ນນະ ລົດບັສນີ້ນະ. ແຕ່ມັນຍິງຄັນດຽວ ເຂົາເອົາໄປຊັນນະສູດຢູ່ ປອກກະສຸນນັ້ນນະ. ເປັນປອກກະສຸນອາກາເດີ. ຄັນອາກາແລ້ວປະຊາຊົນ ຄັນນອກຈາກຫວຽດມິນເທົ່ານັ້ນ. ເຈົ້າ. ນີ້ແຫຼະ ເຮົາມາເບິ່ງສະພາບການຢູ່ໃນລາວນີ້ ມັນໄວ້ວາງໃຈບໍ່ໄດ້ແລ້ວ. ຈັກໜ້ອຍມັນກໍຊິຂ້າກັນເອງນີ້ແຫຼະ ພວກນີ້ນະ. ບັດນີ້ຢາກມາເວົ້າເລື່ອງອັນນັ້ນຈັກໜ້ອຍເນາະ ກ່ຽວແກ່ກັບສ້າງທາງລົດໄຟຄວາມເລັວສູງນີ້ນະ. ໄທວ່າເລັວສູງ ເຮົາວ່າໄວສູງເນາະ ເຮົາວ່ານັ້ນນະ ຄວາມໄວມັນນັ້ນນະ. ແຕ່ໃນໄທເພິ່ນວ່າຊິຕົກລົງແລ້ວ ດຽວນີ້ເພິ່ນເວົ້າອອກມາເລີຍ ປະຍຸດ ຈັນໂອຊານີ້. ເວົ້າວ່ານະ ຕໍ່ລອງກັບຈີນນີ້ມາດົນນານແລ້ວ ດຽວນີ້ຈີນຫຼຸດຜ່ອນໃຫ້ ຫຼຸດຜ່ອນໃຫ້ 2 ເປີເຊັນ ດອກເບ້ຍອັນມັນ 1.80 ເປີເຊັນ. ອັນນີ້ມັນຍັງຕໍ່ລອງກັນອີກເດ້ນີ້ ເພາະວ່າຈີນມັນຈະໃຫ້ເຊັນສັນຍາ 50 ປີ. ຊິເວົ້າກັນອີກເທື່ອໜຶ່ງນີ້ນະ ມັນບໍ່ຄືລາວເຮົາເດ້ ເພາະວ່າປະເທດຂອງເຂົາເນາະ. ວັນນີ້ເລື່ອງສ້າງ ອັນ ທາງຈີນບໍ່ຮັບສ້າງ ແຕ່ຈີນເປັນຜູ້ສ້າງ ແຕ່ວ່າຊິຢືມເງິນຂອງຈີນ ນີ້ແຫຼະມັນຕໍ່ລອງກັນຢູ່. ເພາະວ່າໄທນີ້ເຂົາ ມັນເປັນທາງຜ່ານປະເທດເຂົາຄືກັນ ຄືກັບປະເທດລາວນັ້ນແຫຼະ. ຕ້ອງມີການຕໍ່ລອງອັນນີ້ນະ ມັນແຕກຕ່າງກັບພວກຜູ້ນຳລາວນັ້ນ ມັນໂງ່ຈ້າລ້າຫຼັງຫຼາຍ. ເຂົາໃຫ້ 3 ເປີເຊັນ ເຂົາ 3 ເປີເຊັນ ບັດນີ້ດອກເບ້ຍມັນບໍ່ບອກໃຫ້ປະຊາຊົນຮູ້ໄດ໋. ຜູ້ນຳລາວນັ້ນ ມັນບໍ່ແມ່ນ 4-5 ເປີເຊັນພຸ້ນບໍ ດອກເບ້ຍນັ້ນນະ ມັນຕ້ອງສູງໄດ໋ ເພາະວ່າບໍ່ມີການຕໍ່ລອງ. ບັດນີ້ລາວຢາກໃຫ້ຈີນສ້າງຄືກັນ ແຕ່ມັນຈະເວົ້າເລື່ອງສ້າງໄປລາວບາວອີກເນາະ. ໄປລາວບາວນີ້ກະ ຫວຽດນາມເວົ້າຈັ່ງຊີ້ ວ່າໃຫ້ເຈົ້າສ້າງກ່ອນ ແລ້ວຄ່ອຍຊິໃຫ້ທຶນເຈົ້ານຳຫຼັງ. ອັນນີ້ໝາຍຄວາມວ່າຈັ່ງໃດ ພໍ່ແມ່ພີ່ນ້ອງ? ຈະໃຫ້ທຶນນຳຫຼັງນີ້ ແປວ່າລັດຖະບານລາວນີ້ກະຕົກລົງແລ້ວ ທອງສີ ທຳມະລົງ ວົງຂາຍຊາດນີ້ນະ ຕົກລົງຊິສ້າງແລ້ວ ໄປລາວບາວນີ້ກະໄດ້. ອັນນີ້ມັນສ້າງໜີ້ສິນເປັນໃຫ້ພວກລູກລາວຫຼານລາວທີ່ເກີດໃໝ່ຢູ່ລຸນ ລວມທັງພວກທີ່ຢູ່ໃນປະເທດນີ້ ຮັບແບບນີ້ຢ່າງໜັກດຽວນີ້. ແຕ່ຢືມມັນຊວນກຸກຊວນນັ້ນນະ ບໍ່ຮູ້ຈັກກັນຫຼາຍ. ຄືຍີ່ປຸ່ນນີ້ກະຢືມສາມເທື່ອແລ້ວນີ້ ຈີນນີ້ກະສີ່ຫ້າເທື່ອແລ້ວນີ້ນະ. ມັນຈະເອົາເງິນໃສມາໃຊ້ ຄັນບໍ່ເອົາດິນດອນຕອນຫຍ້າໃຫ້? ຍົກຕົວຢ່າງຄືບຶງທາດຫຼວງນັ້ນແຫຼະ ແທນເຂົາມາສ້າງສະໜາມກິລາໃຫ້ຫັ້ນນະ ເປີດຊີເກມນັ້ນນະ ມັນກະເອົາແບບນັ້ນແຫຼະ ພວກນີ້ນະ ມັນກະໄລ່ປະຊາຊົນໜີ ແລ້ວມັນກະໃຫ້ອັດຕາສ່ວນຂອງເຂົານັ້ນນະ ພຽງເລັກນ້ອຍ. ມັນອຸບາດຊາດຊົ່ວແທ້ໆ ພວກນີ້ ເຮົາຕ້ອງປະນາມມັນ ເວົ້າໃຫ້ຊາວໂລກນີ້ຮູ້ນຳ ເປີດໂປງມັນທຸກສິ່ງທຸກຢ່າງ ເພາະວ່າມັນບໍ່ເຮັດຖືກຕ້ອງຕາມກົດໝາຍທີ່ມັນວາງອອກມາ. ໂອເຄ ຂອບໃຈຫຼາຍໆເດີ. ອາໂລ ສະບາຍດີ. ໂທເຂົ້າໃໝ່ເດີພີ່ນ້ອງເດີ. ມີຫຍັງກະເວົ້າກັນໃຫ້ມັນເບິດຍັນມັນເນາະ ພີ່ນ້ອງເນາະ. ຜູ້ໃດທີ່ຍັງບໍ່ໄດ້ເວົ້າຢູ່ກະອອກມາໃຊ້ສິດໃຊ້ສຽງນຳກັນ. ອາໂລ ສະບາຍດີ. ສະບາຍດີ. ວ່າຈັ່ງໃດ ເຊີນ. ເຄີຍເວົ້າມາແລ້ວເລື່ອງອັນລົດໄຟຄວາມໄວ ອັນນະ ຄວາມໄວສູງນີ້ນະ. ບວກລົບຄູນຫານ ເບິ່ງຜົນໄດ້ຜົນເສຍແລ້ວ ມີແຕ່ສ້າງໜີ້ສ້າງສິນໃຫ້ລູກໃຫ້ຫຼານຢູ່ໃນທ້ອງ ກໍເປັນໜີ້ແລ້ວ ເປັນວິນຍານຢູ່ບໍ່ທັນເຂົ້າທ້ອງຄົນກໍເປັນໜີ້ແລ້ວ. ຈຸດຍຸດທະສາດທີ່ຕັ້ງຂອງປະເທດເຮົາ ເຖິງແມ່ນວ່າບໍ່ມີທາງອອກສູ່ທະເລກໍຈິງ ແຕ່ເປັນປະເທດນ້ອຍ ພົນລະເມືອງໜ້ອຍ ອ້ອມຂ້າງໄປດ້ວຍພະມ້າ ເຈັກ ແກວ ຂະເໝນ ໄທ ເຫັນບໍ່? ສີ່ຫ້າປະເທດອ້ອມຂ້າງເຮົາຢູ່. ສະນັ້ນດຽວນີ້ ຈີນນີ້ ຫຼັງຈາກເຊັນສັນຍາເຮັດການຄ້າກັບອາເມລິກາແລ້ວ ກັບໂລກທຶນນິຍົມ ແລະ ໂລກເສລີແລ້ວ ກະອາເມລິກາກະໄດ້ເອົາອອກຈາກໂຮງງານໄປຜະລິດສິນຄ້າຢູ່ພຸ້ນ ແລ້ວກະສົ່ງອອກ Made in China. ເພິ່ນກະມີຕີນມີມືຂຶ້ນມາ ປາກໄດ້ ເກີດເປັນຄົນຮັ່ງມີສີສຸກ ແລ້ວກະສົ່ງສິນຄ້າອອກມາຄ້ານຳອັນນ່າ ລະບົບທຶນນິຍົມມັນນີ້ແຫຼະ ໂລກເສລີເຮົານີ້ແຫຼະ ເຈັກກະໄດ້. ກ່ອນຊິມີຕີນມີມື ມີເງິນໂດລາ ຮັ່ງມີຊຸມື້ນີ້ ຄັນສະວ່າບັນດາປະເທດ ຜູ້ນຳປະເທດຕ່າງໆ ຢູ່ໃນໂລກເສລີຫັ້ນນະ ຢາກມີຫົວໃຈເປັນປະຊາທິປະໄຕຫັ້ນນະ ເຈົ້າ ຕ້ອງອັດປະຕູ ຫຼືວ່າປະຊາຊົນພົນລະເມືອງບໍ່ຊື້ສິນຄ້າເຈັກ ຊຶ່ງບໍ່ມີຄຸນນະພາບ ໃຫ້ເບິ່ງດູ ມັນຊິເອົາເງິນມາແຕ່ໃສ? ປິດລ້ອມ ບິ່ງດູ ສິນຄ້າແກ້ວຈັ່ງຊີ້ນີ້. ເຮົາກະໂລກເສລີ ເຮົາກະຄ້ານຳໂລກເສລີເຮົາຈັ່ງຊີ້. ບາດນີ້ກ່ຽວມາໃສ່ລົດໄຟຄວາມໄວສູງນີ້ນະ ຍຸດທະສາດຈິດ ມັນຊິຜ່ານໄປໃສ ມັນກໍຜ່ານລາວ ໄທຊິຜ່ານໄປໃສ ແກ້ວຊິຜ່ານໄປໃສ ມັນເປັນຕາໜ່າງຢູ່ສູນກາງເຮົາຫັ້ນ. ມັນຕ້ອງຜ່ານເຮົາ. ຕິດຄັນມີເງິນເປັນເທົ່າໃດ ອ້າງວ່າເປັນມະຫາອຳນາດ. ຄັນເຮົາບໍ່ເວົ້າຄົນດຽວວ່າ ໂອ້ຍ ເຂົາບໍ່ມີເງິນ ລູກຫຼານເຂົາບໍ່ມີເງິນ ຊິເປັນໜີ້ໂຕເຈົ້າ. ບໍ່ ຫະ ໂລຫະຕ່າງໆນີ້ ຂ້ອຍກໍຊິແປງມາເປັນທຶນເປັນຮອນໄວ້ໃຫ້ລູກໃຫ້ຫຼານຂ້ອຍ ອະນາຄົດ ຂ້ອຍບໍ່ສ້າງດອກ. ຂ້ອຍບໍ່ມີ ຂ້ອຍມີເທົ່ານີ້ ຂ້ອຍກໍເຮັດໄປເທົ່ານີ້ກ່ອນ ເພາະວ່າປະເທດຂ້ອຍຍັງທຸກຍາກຈັ່ງຊີ້. ເຮັດຫັ້ນ ມັນຈະມາຕາກຕີນລາວພຸ້ນຂໍເຮັດໃຫ້. ເພາະມັນຢາກສົ່ງສິນຄ້າອອກ ແລ້ວກໍສິນຄ້າເອົາເຂົ້າ ແລ້ວກໍຢາກເປັນເສັ້ນທາງຍຸດທະສາດແຜ່ອຳນາດຊາດໃຫຍ່ຂອງເຈັກຄືກັນ. ແກ້ວຄືກັນ ໄທຄືກັນ ຊິຜ່ານໄປມາຫາກັນ ມັນຕ້ອງຜ່ານລາວເບິດ. ນັ່ງຢູ່ຊື່ໆ ເຂົາກໍມາຂໍຮ້ອງສ້າງໃຫ້ ນາຍທຶນທັງຫຼາຍແຫຼະນະ. ບໍ່ຈຳເປັນຊິໄປວິ່ງປີ້ນ ກາບຕີນກາບເທົ້າ ໄປເປັນໜີ້ເປັນສິນ ເສຍດອກເບ້ຍໃຫ້ເຂົາດອກ. ມັນເປັນໂຈນ ມັນເປັນຜູ້ຮ້າຍ ມັນບໍ່ແມ່ນລັດຖະບານປົກຄອງບ້ານເມືອງ. ຜູ້ຂ້າບໍ່ເຄີຍເອີ້ນເພິ່ນວ່າເປັນລັດຖະບານ ສປປ ລາວເດ້. ໂຈນ ຂີ້ຂ້າແກ້ວ ປຸ້ນແກ້ວ. ບັນຫາລາວນີ້ມັນບໍ່ແມ່ນລາວກັບລາວ ແມ່ນບັນຫາຂອງແກ້ວ ຢາກຍຶດຄອງລາວ ຢາກກືນກິນລາວ. ສົງຄາມ 1000 ປີນີ້ ລາວຫວຽດ ມັນກໍມີປະຫວັດສາດເພິ່ນຂຽນອອກຢູ່. ການເມືອງຫວຽດລາວຍັດຍຽດໃຫ້ແກ້ວ ຍັດຍຽດການເມືອງແກ້ວໃຫ້ລາວນີ້ນະ ພາກໜຶ່ງ ພາກສອງ ພາກສາມ ເຂົາໃຊ້ຍຸດທະບາຍ ກະໂລບາຍຈັ່ງໃດ ມັນມີໝົດນີ້. ຄັນຜູ້ໃດຢາກອ່ານ ຜູ້ໃດສົນໃຈ ຢູ່ນຳຜູ້ຂ້ານີ້ກໍມີພາກໜຶ່ງ ພາກສອງ ພາກສາມ. ແກ້ວມັນຍັດຍຽດອີ່ຫຍັງໄດ້ໃຫ້ລາວນີ້ ມັນຈຶ່ງເປັນມາຮອດຊຸມື້ນີ້ ເຮົາຕ້ອງເຂົ້າໃຈແນ່. ຕໍ່ໜ້າເຮົາຜູ້ດຽວເບິ່ງຄືນຫຼັງ ຖອດຖອນບົດຮຽນຄືນຫຼັງ ວ່າເຮົາຜິດພາດແນວໃດ ເຮົາຊິໄປໜ້າຖືກໄດ້ຈັ່ງໃດ? ມີອະດີດ ຄ່ອຍມີປັດຈຸບັນ ມີປັດຈຸບັນ ຄ່ອຍມີອະນາຄົດ. ດຽວນີ້ເຮົານອນຢູ່ໃນຍຸດທະສາດພາກສອງຂອງແກ້ວນະ. ຜູ້ຂ້າອະທິບາຍແລ້ວ ເອົາໄປຄິດເບິ່ງ ນອນເຮືອນກາງໜ້າຜາກຄິດເບິ່ງ ພາກໜຶ່ງເຂົາສຳເລັດໄປແລ້ວ. ພາກສອງກຳລັງລູກແລ່ນຕີນມືໝາພານ ເຂົາກຳລັງເຄື່ອນໄຫວຢູ່ນີ້ນະ. ເກາະຫ້ອຍ ຕິດຕາມ ແກ່ຍາວ ມ້າງເທທຳລາຍພວກອົບພະຍົບ ຫັນເຫຈິດໃຈຂອງພວກອົບພະຍົບ. ບໍ່ຈັກຊິໄປທາງໃດ ບໍ່ຈັກຊິຂຶ້ນກັບໃຜ ພັກໃດ ລັດໃດ ແລະ ບໍ່ຮູ້ທີ່ໄປທີ່ມາຂອງໂຕ. ການຈັດຕັ້ງລັດຖະບານ ອົງການຈັດຕັ້ງສະມາຄົມແຕກຄືນົກປິດນົກໄກ່ນີ້ ແຕກເມື່ອຍໆຄືດອກເຫັດນີ້. ນີ້ແຫຼະອັນແຜນການແກ່ຍາວ 100 ປີມັນກໍຢູ່ຈັ່ງຊີ້ 1000 ປີມັນກໍຢູ່ຊີ້ ຈົນກວ່າປ່ຽນແປງເມືອງລາວຫັ້ນນະ. ແຕ່ວ່າບໍ່ປ່ຽນແປງເປັນລາວ ປ່ຽນແປງເປັນແກ້ວກັບເຈັກເດ້. ຄົນລາວທັງຫຼາຍແລະ ນັກການເມືອງ ຜູ້ເຖົ້າຜູ້ແກ່ ຜູ້ອາວຸໂສ ຖ້າວ່າຜູ້ໃດເອີ່ຍເຖິງແກ້ວແລ້ວ ເຖິງເຈັກແລ້ວວ່າຊັ້ນລະ ຜູ້ນັ້ນຈຶ່ງຊິຮູ້ຈັກວ່າການເມືອງລາວເຮົາເປັນແນວໃດ. ແມ່ນໃຜຫວັງດີຕໍ່ເຮົາ ແມ່ນໃຜບໍ່ຫວັງດີຕໍ່ເຮົາ ແມ່ນໃຜເປັນມິດເຮົາ ແມ່ນໃຜເປັນສັດຕູເຮົາທີ່ແທ້ຈິງ. ສະນັ້ນຢ່າຫຼົງທາງ ພີ່ນ້ອງເອີຍ ຮຽກຮ້ອງ ເຮົາມາບັນຫູແຈ້ງຈາໃສແລ້ວ ມີສິດເບິ່ງ ມີສິດຟັງ ມີສິດປາກ ມີສິດເວົ້າ ມີສິດຄົ້ນຄວ້າຮ່ຳຮຽນ. ມື້ເຊົ້ານີ້ລາຍການສົມດີລາສີກໍມີອັນນັ້ນຜູ້ໜຶ່ງເວົ້າເຂົ້າມາ ມັນລາວເວົ້າດີຫຼາຍ. ລາວເວົ້າໄປເຖິງອັນນັ້ນນະ history ລາວ ແລ້ວກໍເວົ້າເຖິງອັນນັ້ນນະ ຢູ່ library ອາເມລິກາທີ່ເຂົາເຈົ້າກໍຂຽນເລື່ອງປະຫວັດສາດລາວ ແລະ ນັກຮຽນຮູ້ ນັກສຶກສາ ລູກລາວຫຼານລາວມາໃຫຍ່ນີ້ ຫຼາຍຄົນ ຖ້າເຂົ້າໄປ library ຄົ້ນຄວ້າເລື່ອງລາວ story ຈະອ່ານຈະຮູ້ຢູ່ຫັ້ນ. ອັນນັ້ນເປັນຄວາມຈິງ ເຂົາເຈົ້າກໍໄດ້ເວົ້າເລື່ອງແກ້ວຮຸກຮານລາວ ແກ້ວຍຶດຄອງລາວ ສົງຄາມຫວຽດນາມ ອີ່ຫຍັງ ມັນເປັນມາຈັ່ງໃດ. ລູກຫຼານທີ່ເກີດໃໝ່ໄດ້ລຸ້ນຫັ້ນ ອັນກໍໄດ້ຄົ້ນຄວ້າຮ່ວມກັນ ແລ້ວກໍຟັງຜູ້ເຖົ້າຜູ້ແກ່ໄປ ເຮົາກໍຊິເຂົ້າໃຈກັນເດ້ພີ່ນ້ອງເອີຍ. ບໍ່ເຮັດຄັນເຈົ້ານີ້ ເຮັດຄັນນະ ມັນມາລົບເອົາໂລດ ມັນຂໍສ້າງໃຫ້ໂລດ. ຄັນເຮົາໄປຢືມເງິນແລ້ວເປັນໜີ້ 5-6 ພັນລ້ານແລ້ວ ໜີ້ສິນດອກເບ້ຍປີໜຶ່ງເທົ່າໃດ ລວມກັນເບິດປີ ແລ້ວປະເທດລາວຕໍ່ໄປຊິກາຍເປັນປະເທດເຈັດ ເພາະວ່າເງິນໜີ້ສິນມັນຖ້ວມ ມັນຊື້ເອົາແຜ່ນດິນລາວໄດ້ເບິດແລ້ວ ຊື້ເອົາຮອດຄົນລາວໄດ້ແລ້ວ ລາວຊິບໍ່ມີ. ເປັນເສັ້ນທາງຍຸດທະສາດເຂົາ. ຄັນສັ້ນທາງກໍ 400-500 ຫຼັກກິໂລ, ທາງກວ້າງຢ່າງໜ້ອຍກໍ 3 ຫຼັກກິໂລ. ຊັບໃນດິນ ສິນຢູ່ນ້ຳ ເທິງໜ້າດິນ ກັບໃນປ່າໄມ້, ຫ້ວຍນ້ຳລຳເຊ ຖືກດັດແປງ ຖືກເສຍຫາຍ ຖືກທຳລາຍທຳມະຊາດ. ພູທັງທ່າໄດ້ກີ່ໜ່ວຍ ນັບບໍ່ຮູ້ຕັ້ງແຕ່ອັນນັ້ນ ຄຸນມິງມາຮອດລາວນີ້ນະ ມັນຈັກໜ່ວຍພູລະຈໍໄປ ມັນຊິພໍອີ່ຫຍັງແດ່ລະບັດນີ້? ແລ້ວແມ່ນໃຜໄປຄວບຄຸມສັນຍາຕ່າງໆນີ້ ໄດ້ເວົ້າເຖິງໝູ່ນີ້ບໍ່? ຂົນມາແລ້ວ ຕັດໄມ້ເອົາໄປແລ້ວ ເປັນລາຄາເທົ່າໃດ ຊິເອົາໄປໃຫ້ໃຜ? ເກັບກໍຊິຂົນເອົາ ຊັບພະຍາກອນຫຍັງກໍຊິຂົນເອົາ ໜີ້ກໍຊິເປັນ. ມັນບໍ່ແມ່ນຄົນຂາຍຊາດ ມັນຊິແມ່ນຄົນຫຍັງ ມັນຊິເປັນລັດຖະບານແນວໃດ? ເອົາ ພີ່ນ້ອງປະຊາຊົນຄົນລາວ ລາວໃນລາວນອກ ອົງການຈັດຕັ້ງຕ່າງໆ ພັກການເມືອງ ລັດຖະບານ ອັນນັ້ນນະ ຝ່າຍຈັດຕັ້ງຂຶ້ນຢູ່ອົດສະຕາລີ ຢູ່ອາເມລິກາຄືກັນ ລອງຄິດນຳກັນເບິ່ງດູ ເວົ້ານຳກັນເບິ່ງດູ. ມັນສົມຄວນບໍ່? ເອົາເລົ່າໄປລຳໄປລຳມາ ມີແຕ່ທາງລົບ ບໍ່ມີທາງບວກດອກ. ອັນລົດໄຟແຮງສູງ ຄວາມໄວຫັ້ນນະ ຄວາມໄວສູງຫັ້ນນະ ມັນບໍ່ມີຫຍັງດອກ. ປະຊາຊົນລາວກໍຄົນຂາດເສື້ອຂາດໜ້າ ຜ້າຂາດຫຼັງ ອຶດຫິວຢູ່ບໍ່ປານນັ້ນແຫຼະ ເປັນຂ້າທາດເຂົາຢູ່ບໍ່ປານນັ້ນແຫຼະ. ມັນບໍ່ມີສິນຄ້າ ມັນບໍ່ມີເງິນຊິໄປຈ້າງ ອັນນັ້ນນະ ຂີ່ລົດໄຟຄວາມໄວສູງໄປທ່ຽວໄທ ໄປທ່ຽວເກັດດອກ ປະຊາຊົນຫັ້ນນະ. ກໍມີແຕ່ໂຈນແຕ່ມານພວກອັນນ່າ ປຸ້ນໄດ້ ຂູດຮີດໄດ້ ຂາຍໄດ້ຫັ້ນແຫຼະ ເຫັນບໍ່? ມັນຊິເຮັດກັນຫັ້ນນະ ປະຊາຊົນກໍຕາມເຄີຍ. ມັນບໍ່ຄິດຈັກເຮັດນາ ຕອນມັນຢູ່ປ່າ ກິນເຂົ້າກິນນ້ຳ ກິນແຮງງານປະຊາຊົນມາລຳລຽງ ກິນ ອັນປະຊາຊົນມາຕຳເຂົ້າໃຫ້ມັນແດກຫ່າ ໃຫ້ພະນັກງານວ່າພະນັກງານນີ້ມັກວຽກແຮງງານ ບໍ່ມີເວລາເຕັມເຂົ້າ ໝູ່ບ້ານຕ່າງໆ ຢູ່ທາງເໜືອ ຊຽງຂວາງ ຢູ່ໃສໃດກໍຢ່າ. ແລ້ວກໍໃຫ້ປະຊາຊົນນີ້ຈົດໄວ້ ຖ້າປົດປ່ອຍບ້ານເມືອງເມື່ອໃດຫັ້ນ ມັນຊິໃຊ້ຄືນວ່າຊັ້ນ. ມັນໂຄສະນາກ່ອນ ມັນໃຊ້ຄືນແລ້ວບອກ ແຮ່ງໜັກກວ່າເກົ່າ ພີ່ນ້ອງ. ໂອເຄ ຄືວ່າຜູ້ໃດຢູ່ເຂດປົດປ່ອຍເກົ່າ ຜູ້ໃດເປັນອົບພະຍົບມານີ້ນະ. ເຈົ້າ. ເຂົາເວົ້າມັນໂຄສະນາແນວໃດ? ສັງຄົມນິຍົມນີ້ບໍ່ມີລັກ ບໍ່ມີປຸ້ນ ບໍ່ມີຂີ້ສໍ້ຕໍແຫຼ ສິນຄ້າວາງຢູ່ໃສກໍບໍ່ເສຍຫາຍ. ລາຄາເທົ່າໃດກໍຂອງເບິດ ໄດ້ເງິນເທົ່ານັ້ນ ມັນໂຄສະນາ. ໂອ້ຍ ຜູ້ຂ້ານີ້ ຜ່ານມາເບິດແລ້ວ ຜ່ານມາເບິດແລ້ວ. ສະນັ້ນ ພີ່ນ້ອງເອີຍ ລູກຫຼານເອີຍ ໃຫ້ຕື່ນໂຕເດີ. ເຮົາມາຈາກໃສ? ມາແຕ່ໃສ? ເປັນຫຍັງຄ່ອຍມາ? ພວກເຮົານີ້ທຸກຄົນນີ້ມາຈາກວຽງຈັນເດີ ມາຈາກພະລາຊະອານາຈັກລາວເດີ. ພະລາຊະອານາຈັກລາວຕອນນັ້ນ ມີລັດຖະບານຝ່າຍຂວາເດີ ມີຝ່າຍວຽງຈັນເດີ ພາເຮົາມານີ້ນາ. ແລ້ວເປັນຫຍັງເຮົາຄ່ອຍມາ? ເພາະວ່າຖືກແກວຫັກຫຼັງ ຖືກແກວປຸ້ນ ຖືກແກວລົບ ຖືກແກວຂ້າ. ເຮົາຢູ່ບໍ່ໄດ້ ຄັນເຮົາຢູ່ເຮົາກໍຕາຍ ເຮົາຈຶ່ງໜີມານີ້ນາ. ມານີ້ມາເຮັດຫຍັງ? ມາຕັ້ງໂຕໃໝ່ ມາຕັ້ງຫຼັກໃໝ່ ຟື້ນຟູໄດ້ ກໍຄືມາຕໍ່ສູ້ໃຫ້ລາວເຮົາໄດ້ເອກະລາດ ນຳສິດເສລີພາບປະຊາທິປະໄຕ ເມືອໃຫ້ລູກໃຫ້ຫຼານ ໃຫ້ພໍ່ແມ່ພີ່ນ້ອງເຮົາຢູ່ພຸ້ນ ຜູ້ມີສິດມີສຽງ. ຜູ້ເວົ້າຢູ່ນີ້ກໍ 80 ປີແລ້ວ ບໍ່ຢາກໄປເປັນນາຍົກ ບໍ່ຢາກເປັນຫົວໜ້າສະມາຄົມການຈັດຕັ້ງຫຍັງດອກ. ພຽງແຕ່ອອກມາເວົ້າຄວາມເປັນຈິງໃຫ້ພີ່ນ້ອງລາວເຮົາເຂົ້າໃຈ ໃຫ້ພີ່ນ້ອງລາວເຮົາຮູ້. ຝ່າຍອົບພະຍົບເຮົານີ້ມີຫົວໜ້າ ກໍຄືຫົວໜ້າກະປູກໍມີແລ້ວ ຫົວໜ້າລາວເຮົາກໍມີຢູ່ແລ້ວ ແຕ່ວ່າເຮົາຊິໂຟໂລບໍ່? ເຮົາຊິຕິດຕາມບໍ່? ເຮົາຊິເຊື່ອເພິ່ນບໍ່? ຫຼືເຮົາຊິຍາດຊິຊິງກັນ? ອັນພວກກໍ່ໃຫ້ຕິດຕາມມັນນີ້ແຫຼະ ມັນກໍປານເຫັນເສືອກາງເວັນເລີຍ ເພິ່ນກໍເລົ່າກັນມາ. ອັນຄວາມເວົ້າທີ່ຄົ້ນອອກມາ ຢາກໃຫ້ພີ່ນ້ອງລາວອົບພະຍົບທັງມວນ ລູກຫຼານເກີດໃໝ່ຢູ່ ຮູ້ວ່າຄວາມຈິງ ອັນໃດຄືຄວາມຈິງ ອັນໃດຄືການໂຈມຕີ. ເຫັນບໍ່? ຄວາມຈິງເປັນຂອງບໍ່ຕາຍ. ເພື່ອບໍ່ຢາກໃຫ້ພີ່ນ້ອງລາວ ທັງລາວໃນ ລາວນອກ ລາວທົ່ວໂລກ ລາວອົບພະຍົບ ຜູ້ເຖົ້າຜູ້ແກ່ ຜູ້ໜຸ່ມຜູ້ເກີດໃໝ່ໃນລຸ້ນ ຖືກຫຼອກ ຖືກຕົວະ ຖືກຕົ້ມ ໄປເຂົ້າສະມາຄົມນີ້ ໄປເຂົ້າສະມາຄົມນັ້ນ ເຂົ້າການຈັດຕັ້ງນັ້ນ ການຈັດຕັ້ງນີ້ ຢາກໃຫ້ຮູ້ວ່າອັນໃດຜິດ ອັນໃດຖືກ ເຮົາຖືກຫຼອກບໍ່ ຫຼືບໍ່ຖືກຫຼອກ ຈະໃຫ້ເຂົ້າໃຈຢູ່ບ່ອນຫັ້ນ. ບໍ່ໄດ້ໂຈມຕີຜູ້ໃດເດີ. ຜູ້ໃດຈັດຕັ້ງຫຍັງຂຶ້ນມາກໍດີເບິດ ຕໍ່ສູ້ເພື່ອຄວາມເປັນເອກະລາດຂອງລາວ ເພື່ອສິດທິມະນຸດຂອງຄົນລາວ ເພື່ອຄວາມເປັນເອກະລາດຂອງຄົນລາວ. ພັນທະມິດເພິ່ນກໍສູ້ ເຮົາກໍບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງເລື່ອງຂອງເພິ່ນ ເພາະວ່າໂລກເສລີນີ້ມັນມີປະຊາທິປະໄຕ ມີເສລີພາບ. ແຕ່ວ່າປະຊາທິປະໄຕມີຊ່ອງໂຫວ່ຢູ່ບ່ອນວ່າເຮົາບໍ່ເຂົ້າໃຈ. ເຮົາບໍ່ເຂົ້າໃຈ ເຂົາລະສວຍໃຊ້ວ່າປະຊາທິປະໄຕນີ້ ຄືເຂົາກໍມີສິດ ພວກກ້ອງມາຕິດຕາມ ມາແກ່ຍາວພັນລາຍມາເພ ເຂົາກໍວ່າເຂົາມີສິດປະໄຕ ມີສິດປະຊາທິປະໄຕ. ໂອເຄ ຄັນວ່າມີສິດເສລີພາບປະໄຕ ທຸກສິດເສລີພາບ ທຸກປະຊາທິປະໄຕ ມັນກໍມີຂອບເຂດຂອງກົດໝາຍ ເຫັນບໍ່? ຄັນວ່າມັນຊິອະທິບາຍຍາວເດ້ນີ້ ຍັງບໍ່ສຸດເດ້. ເອົາ ແຕ່ກໍຄັນວ່າໂອເຄແລ້ວກໍຊິເຊົາ ໃຫ້ຜູ້ອື່ນເວົ້າຕໍ່. ເຈົ້າ ເຈົ້າ. ຄັນວ່າສົນໃຈເລື່ອງໃດ ຢາກສໍ້ຢາກຖາມກໍເຊີນໂລດເດີ. ເຈົ້າ ໂອເຄ. ເທົ່ານັ້ນແຫຼະ ເຂົ້າໃຈເນາະ. ເຈົ້າ ເຈົ້າ ຂອບໃຈ. ມັນກໍລາມໄປເບິດເລີຍ ບັນຫາລາວນັ້ນ ມັນຊັບຊ້ອນ. ມັນເປັນບັນຫາລາວກັບແກ້ວແລ້ວ ແກ້ວກັບລາວແລ້ວ. ເຈົ້າ. ເປັນບັນຫາຂອງໝາກັບແມວແລ້ວ ແກ້ວກັບລາວແລ້ວ. ສະໄໝພໍ່ ສະໄໝອ້າຍຜູ້ຂ້ານີ້ ທະຫານເຊີງຂາແດງ ເຊີງຂາຂຽວ ສະໄໝຝຣັ່ງຕີທັງແກ້ວກັບພວກ ຄຸກມຶງເຖິງໜອງຜ້າຂາວມານີ້. ຫົວຂາວມານີ້ຕີກັບແກ້ວລະ ລະຕີກັບແກ້ວລະ ລາວກັບແກ້ວນະ ເທົ່ານັ້ນແຫຼະ ເພາະວ່າຝຣັ່ງເອົາແກ້ວເຂົ້າມາ. ເທົ່ານັ້ນແຫຼະ ບາຍ. ຂອບໃຈເດີ ບາຍ. ມັນຍາວນະພີ່ນ້ອງເນາະ. ເອົາເວົ້າເທື່ອລະຕອນເອົາເນາະ. ຄັນຊິເວົ້ານີ້ເບິດມື້ມັນກໍບໍ່ຈົບ ຄືເພິ່ນວ່ານັ້ນລະ. ແຕ່ເຖິງຈັ່ງໃດກໍດີພີ່ນ້ອງ ຂໍໃຫ້ໄດ້ເວົ້ານຳກັນ ຜູ້ລະເລັກຜູ້ລະນ້ອຍ. ເວົ້າຫຼາຍເທື່ອເອົາກໍໄດ້ ບໍ່ເປັນຫຍັງ. ຫາກວ່າພີ່ນ້ອງຍັງເວົ້າບໍ່ຈົບລາຍການ ໃນເນື້ອໃນຂອງທ່ານກໍ ເທື່ອໜ້າກໍໂທເຂົ້າມາອີກໄດ້ ບໍ່ເປັນຫຍັງ. ອາໂລ ສະບາຍດີ. ອາໂລ ສະບາຍດີເຈົ້າລຸງເນາະ. ເຈົ້າ ສະບາຍດີ. ເລື່ອງບ້ານເຮົາມັນຮ້ອນຮົນ ລະຫວ່າງສອງສາມມື້ຜ່ານມານີ້ເນາະ ແລະມີການຍິງກັນ ທາງລະຫວ່າງອັນນ່າ ຫຍັງແຫຼະ ທາງເມືອງທາງວັງວຽງນັ້ນແຫຼະ. ເຈົ້າ. ແມ່ນຫຍັງກະຢ່າເນາະ ໄປທາງໃດກະຢ່າ ແຕ່ວ່າດຽວນີ້ຄວາຍຊົນຄວາຍມັນຊິແພ້ຫຍ້າແຝດ ເພາະວ່າເຈັກກັບແກ້ວມັນຊິເອົາແຜ່ນດິນລາວເປັນບ່ອນສະໜາມລົບຂອງມັນ. ແຕ່ວ່າດຽວນີ້ອ້າຍລາວອະ ເພິ່ນຊິຄິດແນວໃດ? ເພິ່ນລະຄິດຢາກໄດ້ແຕ່ອັນນ່າ ຂອງເຂົ້າມາໃນສ່ວນໂຕ ໃນຄິດສ່ວນຕົວ ບໍ່ເຮັດຄິດສ່ວນລວມ. ແຕ່ວ່າເຈັກກັບແກ້ວນີ້ເຂົາຫັ້ນ ດຽວນີ້ເຂົາກໍຈະປະທ້ວງໄດ໋ ເພາະວ່າມາຍິງຄົນເຂົາມັນຕາຍຫຼາຍແລ້ວ ຢູ່ໃນເຂດບ່ອນດຽວກັນນີ້. ແລະເປັນຫຍັງລາວເຮົານີ້ ຜູ້ນຳລາວຈັ່ງບໍ່ຢາກສະກັດກັ້ນແດ່ ບໍ່ເວົ້າບໍ່ວ່າແດ່ ໃນໜ້າທີ່ວ່າໂຕຫັ້ນລະເປັນເຈົ້າຖິ່ນຢູ່ແລ້ວ ແລະເປັນຫຍັງໃຫ້ຄົນຊາວຕ່າງດ້າວ ຊາວຕ່າງແດນມາຍິງມາຂ້າກັນຢູ່ໃນຫັ້ນ ມັນບໍ່ຖືກຕ້ອງ. ອັນນີ້ແຫຼະ ບັດຜົນສຸດທ້າຍມາໂຍນຄວາມຜິດໃສ່ເພິ່ນຜູ້ດຽວໄດ໋. ເພາະວ່າເພິ່ນມັນບໍ່ມີສະຕິ ບໍ່ວ່າບໍ່ມີແນວຄິດທີ່ວ່າຈະປົກປ້ອງພື້ນແຜ່ນດິນຂອງຕົວເອງ ໃຫ້ຄົນອື່ນມາເຮັດໄປຕີພັນ. ບັດຜົນສຸດທ້າຍມານີ້ແຫຼະ ພໍ່ແມ່ເຂົາເວົ້າເລີຍ ພວກເພິ່ນອັນນັ້ນ ການຂ້າກັນຍິງກັນ ເຮັດເສິກກັນຢູ່ໃນຫັ້ນ ແລ້ວມັນແຜ່ໄປ ມັນແຜ່ປະຊາຊົນ ແລ້ວຄົນລາວຢູ່ໃນວຽງຈັນແຫຼະມັນຊິຕາຍ. ອັນນີ້ແຫຼະເພິ່ນບໍ່ຄິດອີ່ຫຍັງ ພວກເພິ່ນມີແຕ່ຄິດວ່າພວກເພິ່ນນະ ຜູ້ໜຶ່ງໄປເຈັກ ຜູ້ໜຶ່ງໄປແກ້ວແຫຼະ ມັນມາຍາດກັນຕົວນີ້ແຫຼະ ມັນຍາດນີ້ແຫຼະ. ພວກວ່າລີງກັບລີງຍາດກັນຂຶ້ນອັນນັ້ນ ຂຶ້ນໄມ້ເນາະ. ບັດວ່າຊິໄດ້ ໄດ້ ໄດ້ ໄດ້ບັກໂກກນາໂຖ ບັກໂກກນາໂຖນີ້ມັນແມ່ນໃຜ? ແມ່ນພວກສະຫະປະຊາຊາດລະຊິໄປເຮັດວຽກໃຫ້ພວກເພິ່ນນີ້ ໄປໄກ່ເກ່ຍໃຫ້ພວກນາໂຕຂອງອັງກິດກັບອົງການສະຫະປະຊາຊາດນີ້ແຫຼະ ບັກໂກກນາໂຖໃຫຍ່ແຫຼະຊິໄປເຮັດໃຫ້ເພິ່ນນະ. ເຈົ້າ. ເພິ່ນກໍຄວນຄິດແດ່ ຢ່າອັນນັ້ນຫຼາຍແຫຼະ. ອີກໜຶ່ງ ຕົວຢ່າງທີ່ເຂົາສົ່ງຄົນອອກມາຢູ່ໃນນອກປະເທດ ມາຂົນຂວາຍ ມາກໍ່ຄວາມວຸ່ນວາຍ ຮອດຜ້າເຫຼືອງຄູບາອາຈານພຸ້ນນະ. ຄູບາອາຈານນີ້ ເຮົາຢ່າສູ່ເວົ້າວ່າຄູບາຊະ ສາທຸ ຍົກໃສ່ເກົ້າເກົ້າສະຫົວ ຄຸນສິນຄຸນທຳກໍໄດ້. ຜູ້ເພິ່ນທີ່ວ່າເຮັດບໍ່ດີຫັ້ນນະ ຜູ້ເພິ່ນຢາກປັກປ້ຳຄົນລາວນັ້ນນະ ແຕ່ວ່າເພິ່ນກໍເປັນຄົນທຳມະດາຄືເຮົາແຫຼະ ແຕ່ຕ່າງແຕ່ເພິ່ນໃສ່ຫົວຄຸມຜ້າເຫຼືອງມາ. ເພິ່ນຫັ້ນເປັນຄົນບໍ່ມີສິນແລ້ວ ຖ້າເພິ່ນມີສິນເພິ່ນກໍບໍ່ເຮັດແບບນັ້ນ. ຄືເຫັນວ່າແມ່ນ ຄືວ່າຮູບທີ່ວ່າເພິ່ນກັບເມືອແຫຼະ ເມືອຮັບໃບຍໍມືຕິດຫຼຽນ ອາຍັກຄູກໍຕິດຫຼຽນ ໄດ້ຫຼຽນໄຊ. ເປັນຫຍັງຈັ່ງໄດ້ຫຼຽນໄຊ ໄດ້ໃບຍໍ? ເພາະເຈົ້າເຮັດວຽກໃຫ້ເຂົາໄດ້ ແລ້ວເຂົາກໍໃຫ້ໃບຍໍ. ອັນນັ້ນຄູບາບໍ່ຢູ່ໃນສິນ ບໍ່ກິນໃນທຳ ຄູບາມາວາງແຜນການສໍ້ໂກງໃຫ້ຄົນກັບຄົນຕີກັນຜິດກັນ ຄູບາອົງນັ້ນກໍບາບຄືກັນໄດ໋. ເພາະວ່າເຈົ້າບໍ່ຢູ່ໃນຕິ່ງ 227 ແລ້ວຫັ້ນ ເປັນຫຍັງຈະມາສ້າງຄວາມປັ່ນປ່ວນໃຫ້ອອກຕົ້ນຍາດໂຍມ ຖ້າວ່າຄູບາທີ່ແທ້ຈິງ ອັນນີ້ມັນບໍ່ແມ່ນຄູບາ ມັນຄູ ຈັກຄູຫຍັງແຫຼະ ຄູແພະ ບໍ່ແມ່ນພະ ແມ່ນແພະ ຂ້າພະເຈົ້າວ່າແມ່ນແພະ ມັນບໍ່ແມ່ນພະ. ບາງອົງຫັ້ນເມືອແຕ່ນີ້ກໍບໍ່ຢູ່ນຳເມຍ ບັດຊິມາອາເມລິກາ ບັດຫົ່ມຜ້າເຫຼືອງ ໃສ່ກະໂຕແຖຫົວມາ ບັດເມືອແລ້ວບັດແກ້ຜ້າເຫຼືອງອອກແລ້ວ ນຸ່ງສົ້ງນຸ່ງແພທຳມະດາຄືເຮົາສາມັນນີ້ ໄປຢູ່ນຳລູກນຳເມຍຄືກ່ອນຄືກ່ອນ. ຄູບາເມືອງໃດມີລູກມີເມຍ ຄັນວ່າສະຫຼະແລ້ວ ເຈົ້າຕ້ອງສະຫຼະໝົດທຸກສິ່ງທຸກຢ່າງແມ້. ອັນນີ້ເຂົາຍັງວ່າມີລູກມີເມຍ ຄູບາມີເມຍ ມັນກໍບໍ່ຖືກຕ້ອງ ມັນບໍ່ແມ່ນຄູບາເດ້ ອັນນັ້ນໃດ. ອັນນີ້ແຫຼະ ມັນມາສ້າງຄວາມປັ່ນປ່ວນແຕກແຍກ ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງເຮົາລາວໃນລາວນອກໃຫ້ເຂົ້າໃຈ ບໍ່ແມ່ນເຫັນກຸ່ມຜ້າເຫຼືອງແລ້ວໄປນົບຂາບນົບຂາບ ມັນບໍ່ແມ່ນໄດ໋ ຕ້ອງເບິ່ງສາກ່ອນເດີ ພໍ່ແມ່ອ້າຍນ້ອງເອີຍ. ຖ້າຊິເວົ້າວັດຢູ່ໃນຕ່າງແດນ ແມ່ນວັດຂອງພວກລາວອົບພະຍົບເປັນຜູ້ສ້າງໄດ໋ ໃຫ້ພວກເພິ່ນມາຢູ່ ຢູ່ແລ້ວຢູ່ກໍບໍ່ຈົບບໍ່ດີແລ້ວ ຢູ່ກໍຢູ່ມາສ້າງຄວາມແຕກແຍກ ສ້າງຄວາມປັ່ນປ່ວນ ສ້າງທັບມ້າງຄວາມຮັກແພງກັນລະຫວ່າງຄົນລາວກັບຄົນລາວຢູ່ໃນໂລກນີ້ນີ້ແຫຼະ. ບັດກັບເມືອ ບັດເມືອຮັບປຽນ ເມືອເຮັດ ຮັບໃບຍ້ອງຍໍແລ້ວ ເພາະວ່າໄດ້ອັນນັ້ນແລ້ວເດ້ ເພິ່ນເຮັດທີ່ວ່າເຂົາບອກໃຫ້ເພິ່ນໄປເຮັດວຽກໃຫ້ເຂົາ ນີ້ແຫຼະ ບໍ່ຄິດເຫັນແກ່ຊາດຂອງຕົວເອງເນາະ. ຄູບາກໍບໍ່ເຫັນແກ່ຊາດ ຄູບາບໍ່ຢູ່ໃນສາສະໜາ ນີ້ແຫຼະ ສາສະໜາເສື່ອມກໍເສື່ອມຍ້ອນພວກນີ້ແລ້ວ. ອັນນີ້ເຮົາມາເຫັນແຈ້ງນຳກັນຊະເນາະ ພໍ່ແມ່ອ້າຍເອື້ອຍນ້ອງເຮົາກໍໄດ້ ຜູ້ນັກເຂົ້າວັດເຂົ້າວາ ນັກອັນໃຫ້ການໃຫ້ທານກໍໄດ້ ຕໍ່ທາງຊິທານເຮົາກໍທານ ຄົນມີສິນ ນົບຜູກເປັນທີ່ມີສິນເດີ ອ້າຍເອື້ອຍນ້ອງເດີ. ຜູ້ໃດບໍ່ມີສິນໃຫ້ເບິ່ງຄັກ ບໍ່ແມ່ນເປັນຄູບາຫົ່ມຜ້າເຫຼືອງມາແລ້ວ ຍໍນົບຂາບຢູ່ ນັບຖືມັນບໍ່ຖືກຕ້ອງເດີ ປະກອບຕົວນຳໄດ້ຕົວນີ້ແຫຼະເນາະ ລຸງເນາະ. ໂອເຄ ໂອເຄ ຂອບໃຈ ບາຍ. ແມ່ນ ອັນນີ້ຂ້າພະເຈົ້າວ່າ ມັນບໍ່ແມ່ນພະ ພວກນັ້ນ ພວກນັ້ນຫັ້ນນະ ແມ່ນສາຍງານ ແມ່ນທະຫານຂອງເຂົາ ແຖຫົວແລ້ວເອົາຜ້າເຫຼືອງມາຫໍ່. ຈັ່ງວ່າພວກເຂົາບໍ່ມີກົດເກນສາສະໜາ ເພາະຫຍັງ? ຫວຽດມິນມັນບັງຄັບ ແຕ່ມັນເຫັນຈຸດອ່ອນວ່າສາສະໜາເຮົານີ້ ມັນຈຸດອ່ອນ ຄົນໄປລວມຢູ່ໝ່ອງນັ້ນ ມັນກໍເລີຍໄປສຽບໂຕເຂົາຢູ່ຫັ້ນ. ອາໂລ ສະບາຍດີ. ສະບາຍດີລູກ. ເອົາ ເຊີນ ມີຫຍັງນໍມື້ນີ້? ເນາະ ຢາກປະກອບຄວາມຄິດຄວາມເຫັນນຳແມ່ປ້າຜູ້ເພິ່ນເວົ້າມາກໍຄັກຢູ່ ແຕ່ຜູ້ຂ້າທີ່ເຕີມໃສ່ ແຕ່ວ່າຄວາມຈິງຂອງລະບົບຂອງຄອມມິວນິດມັນເປັນຈັ່ງຊີ້ແຫຼະລູກ. ເພາະວ່າສ່ວນຫຼາຍທີ່ເຂົາເອົາປຽບໄປກ່ອນລູກ. ແບບນີ້ນີ້ນະ ປຽບໄດ້ປຽບຄື ໃສ່ລູກຄື ນີ້ ມັນເປັນຈັ່ງຊີ້ເດ້ ເປັນຕົວຢ່າງວ່າ ບໍ່ມີກໍບໍ່ມີ ບໍ່ມີກໍບໍ່ດີ. ເພາະວ່າໃສ່ລະບົບຈັ່ງຊີ້ ໂທລະສັບມີຫຍັງບໍ່ດັງລູກ? ບໍ່ໄດ້ຍິນເຫລອລູກ? ໄດ້ຍິນແລ້ວບາດນີ້ ເຊີນ. ບໍ່? ລະບົບຂອງໝວດນີ້ນີ້ນະ ເພາະວ່າສ່ວນຫຼາຍແມ່ນເປົ່າຂ່າວ ເຊັ່ນຕົວຢ່າງວ່າມັນ ວ່າຄົນມັນຢູ່ອາເມລິການີ້ມາກມາຍແນວນັ້ນແນວນີ້ ຜູ້ຂ້ານີ້ບໍ່ເຊື່ອພໍເທົ່າໃດ ເພາະວ່າໝວດນັ້ນນີ້ສ່ວນຫຼາຍມັນຕາຍແລ້ວ. ມັນຕາຍກໍມີ ແລ້ວກັບເຂົ້າເມືອງກໍມີ ເຂົາກໍລ້າງອີກ. ໝວດທີ່ວ່າເຖົ້າທີ່ມານຳແຕ່ເຮົານັ້ນນະ ນີ້ ອັນນັ້ນມີ ແຕ່ດຽວນີ້ນີ້ມັນມາບໍ່ ມາໜ້ອຍ ໜ້ອຍທີ່ສຸດ. ແຕ່ວ່າຄູບາ ມັນໃສ່ຄູບາອາຈານນີ້ ຄືເພິ່ນເວົ້ານີ້ກໍແມ່ນ ແຕ່ວ່າໜ້ອຍ. ໂຕນີ້ມັນໃສ່ລະບົບ ລະບົບນີ້ເປົ່າຂ່າວໃຫ້ເຮົາຢ້ານເຮົາກົວ ມັນມາຫາເອົາໄປສິ ເອົາບໍ່ແມ່ນ ມັນຢູ່ໄດ້ຫວາລະ. ນີ້ ເຮົາຕ້ອງເອົາມັນຈັ່ງຊີ້ ໝວດນີ້ນີ້ມັນຈັ່ງຊິລົງ ຄັນແຕ່ມັນບໍ່ລົງດອກ. ເຮົາມາຄິດເບິ່ງແຫຼະ ລຸງໄດ້ເຫັນບໍ່ ຂ່າວກ່ຽວແກ່ກັບເລື່ອງວ່າ ເອົາບັກທົງສິງນີ້ນະ ວ່າເອົາລົງແລ້ວ ນີ້ໄດ້ປ່ຽນແລ້ວ. ແມ່ນໝໍທອງລຸນ ສີສຸນົນ ຂຶ້ນ ແຕ່ເປັນປະທານບັກບຸນຍັງ ນາມສະກຸນມັນຜູ້ຂ້າໃສ່ໃຫ້ມັນໃໝ່ ໃກ້ຊິຕາຍ. ນາມສະກຸນມັນນະ ບໍ່ແມ່ນວ່າບັກບຸນຍັງ ບໍ່ໄດ້ຕິດແຕ່ບັກບຸນຍັງໃກ້ຊິຕາຍ ນາມສະກຸນມັນນະ. ໄປປະຊຸມຢູ່ຈີນຢູ່ ມັນໄປປະຊຸມຢູ່ຈີນ ກ່ຽວແກ່ກັບເລື່ອງແມ່ນ້ຳລ້ານຊ້າງນີ້ນະ. ເຫັນບໍ່? ເຮົາມາສັງເກດເບິ່ງ ຖ້າມັນລົງແລ້ວ ມັນລົງນະ ອອກຈາກເປັນປະທານນີ້ນະ ເປັນນາຍົກນີ້ນະ ມັນກໍໄປບໍ່ໄດ້ ມັນກໍຕ້ອງຂໍເພິ່ນໝູນໄປ ອັນນີ້ບໍ່ ເຫັນບໍ່ນີ້? ໂຕນີ້ນະລູກ ເຮົາຕ້ອງຮູ້ແຈ້ງເຫັນຈິງ ມັນຫຼອກ ເພາະວ່າແຕ່ເຮົານີ້ດ່າມັນຫຼາຍ ປ້ອຍມັນຫຼາຍ ແປ້ງມັນຫຼາຍ. ເຈົ້າ. ກໍເລີຍເອົາຂ່າວອອກມາ ຜູ້ຂ້າຄິດເປັນຈັ່ງໃດລູກ? ມັນກໍເປົ່າຂ່າວອອກມາວ່າ ຕ້ອງປ່ຽນແປງ ຕ້ອງຜູ້ໃໝ່ຂຶ້ນມາກຳອຳນາດ ໂຊກຊະຕາກຳບ້ານ ເຫັນບໍ່? ຕ້ອງມາຕົກລົງໄປປະຊຸມຢູ່ຈີນພຸ້ນ. ນັ້ນແຫຼະ ຜູ້ຂ້ານີ້ບໍ່ເຊື່ອ ເໝືອນກັບເມື່ອແຕ່ກ່ອນ ຜູ້ຂ້າສັງເກດຢູ່ທາງແຖວບ້ານຜູ້ຂ້າ ຄົນທີ່ເຂົາຕີວ່າບໍ່ຕ້ອງຕີ ບໍ່ຕີບໍ່ ຢູ່ເຊັ່ນຕົວຢ່າງວ່າທາງປາກຊ່ອງບໍ່ ທາງໃຕ້ບໍ່ ຫຍັງບໍ່ ມັນເປົ່າຂ່າວອອກມາກ່ອນ ເຂົາວ່າຊິໄປຕີຄ້າຍນັ້ນຄ້າຍນີ້ ແຕ່ວ່າມັນຕີບໍ່ ມັນບໍ່ຕີ ແຕ່ວ່າເມື່ອເວລາເປີດອອກປາກເລື່ອງ ມັນຈະນີ້ ມັນເປັນຈັ່ງຊີ້ ເຂົາເປົ່າຂ່າວໄປໝົດ ໂດຍເອົາຄົນຜູ້ນີ້ໄປ ເອົາຄົນຜູ້ນີ້ໄປ ປະຊາຊົນຢາກ ບັດນີ້ລູກມາເບິ່ງ 73 ເປົ່າຂ່າວເອົາລູກສິດບອກວ່າ ໂອ້ຍ ເຈົ້າໄປນີ້ເປັນຮັກທີ່ມີດີໄດ້ ເຈົ້າຢ່າໄປຄ້າໄປຂາຍເງິນຄຳ ບໍ່ອຶດບໍ່ຢາກ ເຈົ້າເຂົ້າໄປ ຂ້ອຍຈະໃຫ້ເຈົ້າໄດ້ເປັນເຈົ້າເປັນນາຍ ມັນເປັນຕາມທີ່ມັນວ່າບໍ່ ທີ່ສຸດທ້າຍຍັງຢູ່ນຳລູກ ຄັນ 30 ປີ 40 ປີນີ້ນະ ແລະສະໄໝເຂົາກໍ 18 19 ປີ 20 ປີນີ້ ແຕ່ວ່າລູກໝົດຈາກທະຫານນະ ອາຍຸ 30 ປີມັນກໍຢູ່ບໍ່ໄດ້ແລ້ວ ມັນກໍອອກ ອາຍຸ 28 29 ມັນກໍອອກ ເຮັດກິນເອົາບໍ່ເຮັດຄົນລາວ ແຕ່ມັນຈະເອົາຫວຽດທີ່ເຂົ້າມາ ເຮັດໃຫ້ລູກຫຼານທັງໝົດຢູ່ເມືອງລາວຢ່າໄປເຊື່ອມັນ ມັນຊິເວົ້າຈັ່ງໃດກໍຢ່າເຊື່ອມັນ ໃຫ້ລູກຫຼານແຍກເບິ່ງ ມັນສັນຍາ ສັນຍາແທ້ ສັນຍາວ່າ ສັນຍາແນວໃດ? ສັນຍາປະຊາທິປະໄຕ ທຸກຄົນມີສິດເສລີພາບເທົ່າທຽມກັນ ສະເໝີພາບ ເປັນຫຍັງບໍ່ໄດ້ ການສຶກສາໄປກ່ອນກ້າວນີ້ ເພິ່ນວ່າກ້າວຢູ່ໃສລະ ບ່ອນໃດບ່ອນມັນກ້າວ ລູກຫຼານຖາມຄືແຫຼະນະ ມັນກ້າວທີ່ສຸດ ເອົາໄປເປັນຂໍ້ມູນນະ ຜູ້ຂ້າວ່າມັນກ້າວທີ່ສຸດ ປະຢັດມັດທະຍັດທີ່ສຸດ ແຕ່ສະໄໝກ່ອນຕ້ອງໃຊ້ເຄື່ອງທີ່ຂາບາງ ແຕ່ຜູ້ຍິງເອົາລິບສະຕິກມາແຕ້ມຕົບແຕ້ມປາກ ວ່າຈັ່ງໃດລະ ຜູ້ຍິງຕ້ອງໄປການ ເບິ່ງດູ ນີ້ນະ ລູກຫຼານມັນເລື່ອງນີ້ ເລື່ອງນີ້ມັນເປັນຈັ່ງໃດລະເດ ຖາມມັນຄືເດີ ລູກຫຼານທີ່ຢູ່ເມືອງລາວ ຖາມມັນເບິ່ງ ບໍ່ຊິລອງຖາມມັນຄືເດີ ບອກ ນີ້ແຫຼະ ໄລ່ລູກສຶກສາບຳບຽດຄວາມມີປັນຍາ ເປັນແບບຄົນໃດມີປັນຍາ ບໍ່ມີເລື່ອງຟັງເດີ ສຸດທ້າຍໂຕເອງເປັນແນວໃດລະ? ນີ້ແຫຼະ ກຳ ກຳສະໜອງກຳ ຖ້າຈະກຳໃດ ຖ້າບໍ່ຮັບເຂົ້າກັນ ກຳນັ້ນ ຕາມກຳດີຄືຮັບກຳດີ ແມ່ນບໍ່ລູກ? ໂອເຄ ເຈົ້າ. ເອົາ ເທົ່ານັ້ນເດີລູກເດີ ເອົາ ຂອບໃຈເດີ. ເຈົ້າ ເຊັ່ນດຽວກັນເດີ. ໂອເຄ ບາຍບາຍ. ເນາະ ຂອບໃຈຫຼາຍໆ. ກໍຈັ່ງວ່າມັນເປັນຈັ່ງຊັ້ນລະ ຜູ້ໃດກໍລົດຊິເຊີຍຢູ່ ຜູ້ນັ້ນກໍເຊີຍ ຜູ້ນີ້ກໍເຊີຍ ບາດທີນີ້ກໍມາຕົກຢູ່ບ່ອນວ່າ ພີ່ນ້ອງເຮົາເພິ່ນເອີ້ນກັນວ່າລາວເຊີຍວ່າຊັ້ນ. ກະຈັ່ງໃດກະໃຫ້ຮູ້ຈັກວ່າໝູ່ເວົ້າໃຫ້ເຮົາ ລະກະຕ້ອງຕື່ນແດ່ເດີພີ່ນ້ອງເອີຍ. ອາໂລ ສະບາຍດີ. ສະບາຍດີພໍ່ລຸງນາຍ. ວ່າຈັ່ງໃດ ໜາວບໍ່? ໂອ້ຍ ສອງສາມມື້ຫັ້ນພັດຮ້ອນ ພັດຕໍ່ມາພັດໜາວນີ້ນະ. ລະວ່າອັນນະ ລະວ່າອັນມາຕັ້ງຈັງຫວັດໃສ່ ສ່ຫູດັງຢູ່ນີ້ນະ. ເຈົ້າ. ກິນຢາ. ໂດຍ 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 ຈັ່ງໃດກໍຢ່າມັນແຫຼະ ສູ້ຢູ່ນີ້ແຫຼະ. ສູ້ ເຈົ້າ. ນີ້ແຫຼະ ເພິ່ນວ່າເກົ້າອົດເກົ້າເຍື້ອນຫັ້ນຊິໄດ້ທອນຄຳນະ. ແມ່ນ. ສູ້ໄປມື້ໃດມື້ໜຶ່ງມັນກໍຊິເຫັນຄວາມຈິງຕົວະ. ແມ່ນ. ພໍ່ບໍ່ຖອຍມັນ ໃສ່ເຮົາເຈົ້າຂ້ອຍນີ້ນະ. ແມ້ແຕ່ອັນຕາຍເປັນຜີກໍຍັງຊິນຳສູ້ມັນຢູ່ນະ ກັບພວກນີ້ນະ. ແມ່ນ. ພວກອຸບາດຊາດຊົ່ວ ພວກກິນບ້ານກິນເມືອງ ຂາຍປະເທດຊາດບ້ານເມືອງໃຫ້ຊາດອື່ນເມືອງອື່ນ ກຽມມາຢຳມາອັນນະ ທຳລາຍອັນນະ ອັນປະເທດຊາດບ້ານເມືອງເຮົານັ້ນ. ເຈົ້າ. ເອົາຄວາມຊົ່ວຊາດສາມານມັນອອກມາວ່າເຜີຍແຜ່ໃຫ້ຍາດຕິພີ່ນ້ອງອັນນະຟັງ ນະ ໃຫ້ຊາວໂລກເພິ່ນຮູ້ຈັກ. ຢ່າສູ່ໄປເວົ້າວ່າລັດຖະບານລາວ ລັດຖະບານແກ້ວ. ແມ່ນ. ລັດຖະບານແກ້ວຕົວະ ມັນເອົາແກ້ວມາເຕັມຢູ່ບ້ານຢູ່ເມືອງເຮົາມື້ນັ້ນນະ. ມັນແກ້ວເຮັດຫຍັງຜິດ ເຮັດຫຍັງກໍໄດ້ ບໍ່ມີຜິດ. ເຮົາເຮັດຫຍັງລົງໄປນີ້ມີຜິດໂລດ. ຢ່າໄປຕັ້ງວ່າມັນລັດຖະບານລາວ ບັກ ສປ ແກ້ວວ່າຊີ້ນະ. ອັນຄັນຊິເວົ້າເລື່ອງຄູບາຢູ່ວັດບ້ານພູຄານີ້ກໍຄືກັນນີ້ແຫຼະ ລຸງເອີຍ. ທ່ຽວເມືອເມືອງລາວ ອັນເມືອແຕ່ລະເທື່ອນີ້ໄດ້ອັນນະພະມານຳ. ມາແລ້ວກໍໄດ້ທັງຂຽນໜັງສືແລ້ວ ແລ້ວກໍຕິດອອກໄປ ອັນຕິດຕໍ່ລູກເມຍໄວ້ ພວກແມ່ຮ້າງນາງໝ້າຍຫັ້ນຊິເຖົ້າສ່ຳແມ່ມັນກໍເອົາ ເພາະວ່າມັນຢາກຢູ່. ມັນເປັນຈັ່ງຊັ້ນ. ໂອ້ໂຫ ເນາະ. ເອົາໄປເອົາມາແລ້ວກໍຜູ້ຂ້າກໍເລີຍວ່ານັ່ງເບິ່ງຊື່ໆ. ກໍເລີຍວ່າ ສາສະໜາຫັ້ນນະ ບໍ່ໄດ້ ສາສະໜາຫັ້ນນະ ເພິ່ນຍັງຢູ່ ແຕ່ພວກທີ່ວ່າ ອັນ ເອົາຜ້າເຫຼືອງ ອັນນະ ຊຸກໂຕມານີ້ນະ. ເຈົ້າ. ມັນມາເຮັດອຸບາດຊາດຊົ່ວ. ສາສະໜາຫັ້ນເພິ່ນສັກສິດຢູ່ແລ້ວ. ເຈົ້າ. ແຕ່ພວກນີ້ມັນມານີ້ ມັນເອົາສາສະໜາຫັ້ນມາອ້າງ ເພາະວ່າແມ່ນຫຍັງ ຄົນລາວເຮົາຖືສາສະໜາພຸດ. ມັນວ່າຄົນລາວເຮົານີ້ໂງ່ ວ່າຄົນລາວເຮົານີ້ເປັນຄົນທີ່ວ່າຫົວອ່ອນງົມງາຍ. ມັນກໍເລີຍເອົາໂຕນີ້ນີ້ເຂົ້າມາທຳລາຍໃສ່ເຮົາ. ມັນເອົາມາແລ້ວຫັ້ນ ຜູ້ໜຶ່ງ 7,000 ດອນພຸ້ນນະຫັ້ນລຸງ. ໂອ້ ເວລາສິກອອກມາໄປທຳລາທຳການໃຫ້ເພິ່ນ ຕ້ອງໄດ້ຫາເງິນໃຊ້ໜີ້ເພິ່ນໄດ້ຫັ້ນ. ໂອ້ ຖ້າບໍ່ບວດຫັ້ນ ຖ້າບໍ່ບວດຫັ້ນມາຍາກ ຄັນບວດຫັ້ນມາງ່າຍ. ອໍ ເປັນຈັ່ງຊັ້ນເດ້. ຄືຜູ້ບາງຄົນນັ້ນບວດມາແລ້ວກໍຫາກິນນຳແມ່ອອກເດ້ບາດນີ້. ດູໝໍບໍ່ ຂ້າຊວງບໍ່ ເບິ່ງໂຊກຊະຕາບໍ່. ຜູ້ບາງຄົນກໍຂ້າຊວງໄປຂ້າຊວງມາກໍຂ້າຊວງອີ່ຫຼີຫັ້ນ ນະ. ແລ້ວ ໄປຜູກເປັນເອື້ອຍຮັກເອື້ອຍແພງບໍ່ ແພງໄປແພງມາກໍມີມານຫົວຝົນອອກມາຫັ້ນ ນະ. ທາຜ້າເຫຼືອງຫັ້ນ ກໍໄດ້ອັນນະ ສິກອອກໄປເອົາກັນຫັ້ນ ນະ. ມັນເບິ່ງແລ້ວຫັ້ນນະ ມັນບໍ່ແມ່ນວ່າສາສະໜາເຮົາເປື່ອຍເຫຍື່ອຍເດີ ພໍ່ແມ່ພີ່ນ້ອງປະຊາຊົນ. ສາສະໜາເຮົານີ້ນະ ເພິ່ນຍັງສັກສິດຢູ່ ແຕ່ພວກອຸບາດຊາດຊົ່ວນີ້ນະ ພວກລູກແບ່ງຕີນມືອັນຂອງພວກມາເຟຍແກ້ວນີ້ນະ ມັນມາທຳລາຍ ມັນວ່າຄົນລາວເຮົານີ້ເປັນຄົນງົມງາຍ ເປັນຄົນຫົວອ່ອນ ມັນລະເອົາໂຕນີ້ນີ້ມາເຮັດ ມາອັນນະ ອັນທຳລາຍໃສ່ເຮົາ. ຄັນຜູ້ໃດທານ 10 ທານ 20 ນີ້ ໂອ້ຍ ມັນບໍ່ຮ້ອງຊື່. ຄັນຜູ້ໃດທານນັ້ນນະ 50 ທານ 100 200 ຂຶ້ນໄປນີ້ ເອີ້ນຊື່ຫັ້ນ ເອີ້ນແລ້ວກໍເອີ້ນອີກພຸ້ນຕົວະ. ຜູ້ຂ້ານີ້ກໍເຊົາໄປມານີ້ດົນແລ້ວ. ເອົາໄປເອົາມາລະວ່າເບື່ອອອກ ເບື່ອ ເບື່ອ ເບື່ອການກະທຳ. ເຈົ້າ. ບໍ່ແມ່ນວ່າ ອັນເລື່ອງທີ່ວ່າອັນນັ້ນ ເຮົາຢູ່ບ້ານນີ້ ເຮົາກໍອັນນັ້ນໄດ້ ເຮົາກໍອັນ ມັນຢູ່ນຳຈິດໃຈຂອງເຮົາດອກ. ຜູ້ຂ້ານີ້ບູຊາຮູບພະ ຮູບພໍ່ແມ່ ຮູບເຈົ້າຊີວິດ ຮູບບັນພະບຸລຸດຜູ້ຂ້າ ໂຕນີ້ແຫຼະຊິຄຸ້ມຄອງຜູ້ຂ້ານະ. ແມ່ນ. ເປັນຈັ່ງໃດ? ເຂົາເອົາໂຕນີ້ແຫຼະມາທຳລາຍໄທເຮົານະ. ຈັ່ງຊັ້ນແຫຼະ ຄັນເຂົ້າໄປວັດຫັ້ນ ໂອ້ຍ ຢ່າສູ່ມາເວົ້າເດີເລື່ອງການເມືອງ. ມີມື້ໜຶ່ງພວກຂ້າໄປ ໂອ້ຍ ສົມນ້ຳໜ້າແດ່ ອັນພວກເພິ່ນຫັ້ນ ອັນຕໍ່ຕ້ານ ເອົາທຸງຊ້າງສາມຫົວໄປ ອັນປັກ ອັນຢູ່ທີ່ໃດພຸ້ນແຫຼະ ຢູ່ແຖວໃຕ້ຫັ້ນ ເຂົາຈັບໄດ້ສອງຄົນວ່າຊັ້ນ. ພວກຂ້າກໍເລີຍບໍ່ປາກນະ. ພວກນີ້ນະ ເຂົາມາທຳລາຍເຮົາ ຄືແຕ່ວ່າລຸ້ນແມ່ມັນ ມັນກໍເອົາ ເພາະວ່າມັນຢາກຢູ່ນີ້. ພວກນີ້ນະ ມັນເປັນຈັ່ງຊັ້ນແຫຼະ ພໍ່ແມ່ພີ່ນ້ອງໄທເຮົາເຈົ້າຂ້ອຍເບິ່ງຊ່ອຍກັນ. ເອົາເງິນນີ້ນະ ເຂົ້າມາຊ່ອຍສະຖານີລາວໂອເວີຊີເຮົານີ້ນະ ຍັງມີຜົນປະໂຫຍດ ຜົນປະໂຫຍດນີ້ລະ ບຸນໃຫຍ່ມະຫາສານຂອງໄທເຮົານະ ເພາະວ່າເຮົາຕໍ່ສູ້ເພື່ອລູກເພື່ອຫຼານຢູ່ເມືອງລາວພຸ້ນ ເພື່ອພໍ່ແມ່ພີ່ນ້ອງຢູ່ເມືອງລາວພຸ້ນ. ເຮົາຕ້ອງການດິນແດນຕອນຫຍ້າຂອງເຮົາກັບຄືນມາເປັນຂອງຄົນລາວ. ເຮົາບໍ່ຕ້ອງການໃຫ້ແກວມັນມາ ອັນ ຂົ່ມເຫງເຕັງເຕັກລູກລາວຫຼານລາວ. ເອົາ ເທົ່ານັ້ນແຫຼະລຸງເອີຍ ຂໍຂອບອົກຂອບໃຈ ຢູ່ດີມີແຮງເດີລຸງເດີ. ເຈົ້າ ເຊັ່ນດຽວກັນ. ໂອເຄ ບາຍ. ເນາະ ພີ່ນ້ອງເຮົາກໍຈັ່ງຊັ້ນນະ ຈັ່ງວ່າທ່ານຢູ່ບ້ານເຮົາກໍໄດ້ ຍົກມືໃສ່ຫົວສາທຸຢູ່ບ້ານກໍໄດ້ ພີ່ນ້ອງ. ເຮົາມີຮ້ານພະເຮົາຢູ່ບ້ານກໍນົບໄດ້ ເພິ່ນວ່າ ຂໍແຕ່ວ່າໃຫ້ໃຈໃສສັດທາ. ອາໂລ ສະບາຍດີ. ສະບາຍດີ ພໍ່ລຸງ. ເຈົ້າວ່າຈັ່ງໃດມື້ນີ້? ເຊີນເດີ. ຂ້ານ້ອຍກໍຢາກເວົ້າຈັກສອງປະເດັນເນາະ ຂໍເວົ້າໄດ້ເດີ. ເຊີນ. ຢາກເວົ້າເລື່ອງປະເດັນທີ່ວ່າ ຄົນຈີນເພິ່ນ ອັນນ່າ ເພິ່ນຈົ່ມວ່າເຂົາຍິງລົດໂດຍສານຢູ່ປະເທດລາວຫັ້ນເນາະ. ເຈົ້າ. ສຳລັບຄົນຈີນນີ້ກໍ ເພິ່ນກໍຮູ້ຢູ່ແລ້ວວ່າປະເທດລາວແມ່ນຫຍັງເນາະ. ແຕ່ກ່ອນເຮົາປະເທດລາວກ່ອນ 1975 ກໍປະເທດລາວເປັນອັນນ່າ ລາຊະອານາຈັກແມ່ນບໍ່? ລາຊະອານາຈັກລາວເຮົາ ໂທເຂົ້າໜ້າລາຍການເດີ ຕູ້ອິນໂຟລິເພຍ ແຖວຫາໜອງຫ້ອຍ ກຳລັງອອກອາກາດຢູ່. ຫຼັງຈາກມານີ້ ພວກນີ້ມາປະກາດເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້ ເພິ່ນກໍຮູ້ຢູ່ແລ້ວວ່າປະກາດຊື່ເພິ່ນຂຶ້ນມາ ເພິ່ນກໍຮູ້ຢູ່. ເປັນຫຍັງຈຶ່ງຍິງເພິ່ນ ເພິ່ນກໍຮູ້ຢູ່. ຮູ້ເນາະ. ເຈົ້າ. ຄັນເພິ່ນນັ້ນນະ ຄັນເພິ່ນຄຳເພງວ່າຄົນລາວເຮົາຫັ້ນນະ ມັນບໍ່ແມ່ນຄົນລາວເຮົາເດີ ຕ້ອງຄຳເພງຫາທອງສິງບໍ ຈຸມມາລີບໍ ເພິ່ນຮັກສາຄວາມສະຫງົບໃຫ້ທ່ານບໍ່ໄດ້ຫັ້ນນະ ຕ້ອງຫັ້ນນະ ຄຳເພງພວກນັ້ນເດີ. ຄົນຈີນຫັ້ນນະ. ແນວໃດເຂົາມີອັນນັ້ນຕ້ອງບອກເຂົາ ບໍ່ຕ້ອງມາບອກວ່າຄົນລາວເຮົາ ຄົນລາວເຮົານີ້ບໍ່ໄດ້ໄປເຮັດຫຍັງໃຜດອກ. ເຮົາບໍ່ໄດ້ໄປ ພວກພັກລັດ ພວກເພິ່ນນັ້ນລະບອກເຂົາວ່າ ເຂົາວ່າປະຊາທິປະໄຕ ປະຊາຊົນລາວຂຶ້ນມາ ແມ່ນເຂົານັ້ນ. ອີກອັນໜຶ່ງກະລົດໄຟຄວາມໄວສູງເນາະ ເຮົາກະເປັນລູກລາວຫຼານລາວ ເກີດຢູ່ໃນເຂດແຄວ້ນອັນນ່າ ດິນເອເຊຍເຮົານີ້ແຫຼະ. ເຈົ້າ. ເຮົາກະບໍ່ຢາກເຫັນດີປານໃດດອກ ທີ່ວ່າເປັນຫຍັງຈຶ່ງວ່າປະເທດໄທ ປະເທດລາວຈຶ່ງຢາກໄປອັນນ່າ ເປັນຫຍັງ ຕັ້ງແຕ່ຄວາມຄິດແນວຄິດຂອງຈີນຫັ້ນ ສ້າງທາງລົດໄຟແຕ່ລະບ່ອນນີ້ນະ ໃຫ້ເຂົ້າໃຈວ່າປະເທດຂອງຕົນນະຊິສ່ຳໃດ. ມັນຊິເສຍດິນເສຍດອນໄປສ່ຳໃດ ສ້າງທາງລົດໄຟຫັ້ນນະ. ເຈົ້າ. ແພງດິນແພງດອນໄປເຮັດໄຮ່ເຮັດນາກິນນັ້ນເປັນຫຍັງ ໂລກນຳເບີກຄັບ. ແພງດິນແພງດອນໄປເຮັດປຸກເຮືອນປຸກຊານຢູ່ເປັນຫຍັງ ລູກຫຼານເຮົາເກີດມາ ເຮົາຊິໄປຢູ່ໃສບາດນັ້ນນະ. ໃຫ້ຂ້າພະເຈົ້າເວົ້ານີ້ນະ ແຕ່ລະມື້ ແຕ່ລະເດືອນ ແຕ່ລະປີນັ້ນນະ ເຮົາບໍ່ໄດ້ຂີ່ລົດໄຟພໍສອງເທື່ອດອກ ທ່ານເອີຍ. ຢ່າໄປອັນນ່າ ເຫັນດີເຫັນພ້ອມນຳແຕ່ຈີນນັ້ນຫຼາຍ ໃຫ້ເຫັນດີເຫັນພ້ອມນຳໂລກ ໃຫ້ໂລກໃນອັນນ່າ ກົດໝາຍສາກົນເພິ່ນແດ່ ວ່າເຮັດຈັ່ງໃດເຮົາຊິເຮັດແຜ່ນດິນໃຫ້ເປັນປະໂຫຍດ. ນັບມື້ດິນໂລກຂອງເຮົານັບມື້ຄັບບໍ່ແຄງ. ເຈົ້າ. ຊິຢຽບຫົວກັນຢູ່ແລ້ວຄູ່ມື້ນີ້ນະ ໃຫ້ຄິດເອົາແນວນັ້ນ. ຊິໄປຄິດແຕ່ວ່າເຮົາກໍບໍ່ໄດ້ແມ່ນຊິຂີ່ລົດໄຟຄູ່ມື້ດອກເນາະ. ກະມີເທົ່ານັ້ນເດີພໍ່ລຸງເອີຍ. ເຈົ້າ ແຮງເດີ. ເຈົ້າ ເຊັ່ນດຽວກັນເດີ. ໂອເຄ ບາຍ. ອາໂລ ສະບາຍດີ. ສະບາຍດີ ຍາລຸງແສງອາລຸນ ແສງດາລາເອີຍ ເປັນຈັ່ງໃດ? ສຳບາຍດີຢູ່ ເປັນຈັ່ງໃດ? ຢູ່ທາງອາລາສການີ້ຄືຊິຮ້ອນໆແດ່ເນາະ. ມັນຊິ ມັນສະໂນ ມັນຊິຮ້ອນ ໃຫ້ມັນຮ້ອນຕົວະ ກັນວ່າ. ເຈົ້າ. ຄືຕອນຄິດເຖິງຢູ່ຄືເກົ່າເດີ ແນວໃດກໍໄດ້. ໄປຢູ່ໄກໂພດເວີຍ. ໂອ້ຍ ຢູ່ໄກກະຄືໃກ້ ໂອ້ຍ ໝ່ອງນີ້ດີຫຼາຍ ຍາລຸງເອີຍ ເບິດສຸຄົນມາກັບທຸກກະເຊັ່ນດຽວເດີ. ໂອເຄ. ແສງອາລຸນ ພົມມະລິນກະເຊັ່ນດຽວເດີ ຄືວ່າຄິດເຖິງເບິດສຸຜູ້ສຸຄົນ. ຈັ່ງຊັ້ນແລ້ວ ມີລາຍການຫຍັງກະຊິເອີ້ນເຂົ້າມາ ມີຫຍັງດີໆກະຊິເອົາເຂົ້າມາຈັກໜ້ອຍນະ ໃຫ້ຕັ້ງຫຼັກຕັ້ງແຫຼ່ງຈັກເດືອນສອງເດືອນກ່ອນເດີ ຂ້ານ້ອຍເດີ. ໂອເຄ ບໍ່ເປັນຫຍັງ. ອ້າວ ຕໍ່ໄປພວກເຮົານະ ແນວໃດກໍໄດ້ ມັນເວລາມັນໃກ້ ເວລານາທີມັນໃກ້ມາເຖິງແລ້ວເດ້ພວກເຮົານະ. ເຈົ້າ. ນອນຫຼັບທັບສິດຢູ່ນີ້ບໍ່ໄດ້ເດີ ຢູ່ໜ້າຈໍບໍ່ນີ້ນະ? ເຈົ້າ ໜ້າຈໍ. ຍາຄຳພູເພິ່ນບໍ່ໄດ້ອອກນຳບໍ່ ຫຼືວ່າອອກມານຳດຽວ? ບໍ່ ລາຍການເພິ່ນມື້ແລງພຸ້ນນະ. ໂອເຄ ດີຫຼາຍຍາລຸງເອີຍ. ເຈົ້າ. ແນວໃດກໍໄດ້ ຕັ້ງທີ່ເຫັນວ່າມິດຈະສຸວ່ານອນຫຼັບເດີ ເພິ່ນວ່າ. ດີ ດີ ເຈົ້າ. ແນວໃດກໍໄດ້ ຈັ່ງຊັ້ນລະ ຂະບວນການພັນທະມິດຕ່າງໆ ໃຫ້ມັນຕໍ່ສູ້ ເປົ້າໝາຍດຽວກັນ ກໍພູມໃຈນຳ ດີໃຈນຳພວກເພິ່ນຄືກັນເດີ ກໍໄດ້ເດີ. ເຈົ້າ ເຈົ້າ. ໂອເຄ ອ້າວ ໂອກາດນີ້ໄວ້ຕົວນີ້ ເຈົ້າ ໃຫ້ ເພິ່ນເອີ້ນເຂົ້າມາຕື່ມອີກເດ້. ເຈົ້າ ຂອບໃຈ. ແນວໃດກໍຄືເກົ່າ ພວກເຈົ້ານະ ສູ້ ສູ້ ສູ້. ເຈົ້າ ໂອເຄ ຂອບໃຈເດີ ຕູ້ໂອລິມເປຍ. ເອົາ ບາຍບາຍ ບາຍ. ນີ້ຕູ້ໂອລິມເປຍ ເພິ່ນໄປຢູ່ອາລາສກາວ່າຊັ້ນ ເພິ່ນກໍຍ້າຍໄປໄກກວ່າເຮົາອີກ. ລອງເວົ້າໃສ່ເພິ່ນວ່າ ມັນ ໂອ້ ຄືຊິຮ້ອນນະ ແຕ່ກໍບໍ່ມີແລ້ວຍາມຮ້ອນເນາະ ເພິ່ນວ່າ ຢູ່ອາລາສກາ. ອັນນີ້ເພິ່ນກໍນັກສູ້ນຳດຽວກັນນີ້ລະພີ່ນ້ອງ ຢູ່ໃສກໍຊ່າງ ເພິ່ນກໍຊິໄປຕັ້ງໝູ່ຕັ້ງກຸ່ມກັນ ສູ້ກັນຂຶ້ນນຳກັນນີ້ລະພີ່ນ້ອງ. ອາໂລ ສະບາຍດີ. ໂອ້ ສະບາຍດີ ທ່ານແສງອະລຸນ ທີ່ເຄົາລົບນັບຖື. ເຈົ້າ ສະບາຍດີ ວ່າຈັ່ງໃດ? 3 ເດືອນມາອີກແລ້ວພີ່ນ້ອງ. ດີໃຈ ຍາດຕິພີ່ນ້ອງອອກມາແຕ່ລະເສັ້ນແຕ່ລະສີ ໂອ້ ດີຫຼາຍພີ່ນ້ອງ. ຈັ່ງຊັ້ນເຮົາຈະມີຄວາມສາມັກຄີໄປສຽງດຽວ ເສັ້ນທາງອັນດຽວກັນ. ແມ່ນວ່າພວກເຮົາໄດ້ຕໍ່ສູ້ຄັ້ງນີ້ອັນຍິ່ງໃຫຍ່ມະຫາສານພີ່ນ້ອງ. ຂ້າພະເຈົ້າບອກວ່າມັນຕ້ອງດຸດດິນຕາຍນີ້ແຫຼະ ຊຸດນີ້ເນາະ ທ່ານແສງອະລຸນ. ເຈົ້າ. ບໍ່ມີທາງໄປທາງໃດຂຶ້ນແລ້ວ ກໍຄືເພິ່ນເວົ້າເລື່ອງລົດໄຟຄວາມສູງ ມັນຊິເຮັດມາຫຍັງ ຂ້າພະເຈົ້າກໍບໍ່ເຫັນດີເຫັນພ້ອມ ທຸກສິ່ງທຸກຢ່າງ. ແຕ່ຄືເພິ່ນເວົ້າຜ່ານມາ ເອົາພໍ່ແມ່ປະຊາຊົນນີ້ໄປເລືອກຕັດກ່ອນບັດເລືອກຕັ້ງຢູ່ປະເທດລາວຫັ້ນ ມັນບໍ່ມີຄວາມຈິງ ທ່ານແສງອະລຸນເອີຍ. ຂ້າພະເຈົ້າເຫັນໜັງໜ້າມັນແລ້ວ ບັກໜ້າສັນດານຊົ່ວຫັ້ນນະ ທອງສິງ ທຳມະວົງ ກໍໄປຊຸມນຳເຂົາ ຫົກປະເທດເທົ່ານັ້ນລະ ບ່ອນທີ່ໝູ່ຄູ່ກໍຊິເຫັນນີ້ຄືກັນນັ້ນລະ. ຕົວະວ່າ ແຕ່ຕົວະໄປຮອດຫ້ວຍ ຕົວະຮອດມຶງຕາຍພຸ້ນ ທອງສິງ. ມຶງລະແທ້ບໍ່ມີໜ້າທີ່ເຮັດແລ້ວ ມຶງແຮ່ງໃຫຍ່ ອັນນີ້ລະແຜນການຂອງມຶງ. ມຶງຊິຕົວະໄປຮອດໃສ? ມັງຕົວະແຕກແລ້ວກໍຍັງຕົວະພໍ່ແມ່ປະຊາຊົນ ເຂົາຮູ້ມຶງແລ້ວ. ມຶງຊິເຮັດແນວໃດ? ຫັນໃຈລົງທ້ອງ ເຂົາກໍຍັງຮູ້ມຶງແລ້ວ ມື້ນີ້. ເອົາໄປຮອດມື້ໃດ? ເຈົ້າ. ຊິຫາກິນໄປຮອດມື້ໃດ? ເງິນທອງນັ້ນ ສູຊິເອົາໄປໄວ້ໃສ? ສູຊິເອົາໄປນຳໄດ້ບັດສູຕາຍ. ຍັງບໍ່ສ້າງສາປະເທດຊາດບ້ານເມືອງ. ດຽວນີ້ແມ່ນມຶງຊິສ້າງ ມັນກໍບໍ່ມີເວລາມຶງແລ້ວ. ມຶງມີແຕ່ຂຸດຂຸມລົງ ຂຸມຜູ້ດຽວມຶງຫັ້ນ ຂຸດຂຸມຝັງມຶງເອງຕໍ່ໄປນີ້ ເພາະວ່າມຶງຊິບໍ່ມີບ່ອນລີ້ແລ້ວ. ປ່າໄມ້ປ່າດົງພົງໄພໃນເມືອງລາວກໍມັນໝົດແລ້ວ. ມຶງໜີໃຫ້ເຂົາຕັດ ປານນັ້ນມຶງຕົວະບໍ່ປ້ອງກັນ ບໍ່ມີໃຜຕັດໄມ້ຕັດຕອກ ບໍ່ມີຫຍັງ. ອັນນີ້ນະ ບໍ່ມັນກໍແມ່ນມຶງນັ້ນແຫຼະ ໂຄງການ ທັງທ່າສົມບັດ ສົມພອນກໍມຶງນັ້ນແຫຼະ ອຸມມະລີກໍມຶງນັ້ນແຫຼະ ສົມສະຫວາດ ເລັ່ງສະຫວັດກໍມຶງນັ້ນແຫຼະ. ເຂົາເຮັດໜັງໜ້າມຶງແລ້ວ ມຶງຊິຕົວະໄປຮອດໃສ? ດຽວນີ້ມີແຕ່ວ່າບໍ່ຮູ້ບໍ່ເຫັນ ໂອ້ ລອງໄປເບິ່ງເດີ ໂລກເຂົາບໍ່ໄດ້ວ່າຄືມຶງເດີ. ມຶງນີ້ອອກຈາກຖ້ຳ ຈາກພູ ຈາກຜາມາແຫຼະ ເອົາແບບຫຍັງ ກົດໝາຍມຶງຜູ້ດຽວ ຕັ້ງເອົາຜູ້ດຽວ. ພໍ່ແມ່ປະຊາຊົນທີ່ທຸກທີ່ຍາກບໍ່ສົນ ຕາຍກະຢ່າມັນ. ດຽວນີ້ເບິດທຸກສິ່ງທຸກຢ່າງ ມຶງນີ້ ເລື່ອງຄ້າຢາເສບຕິດ ປະນາມອອກມາພີ່ນ້ອງ. ບັກທອງສິງ ທຳມະວົງ ຄຳໄຕ ສີພັນດອນ ບຸນຍັງ ວໍລະຈິດ ເບິດຄະນະແຫຼະ. ບັກສົມສະຫວາດ ເລັງສະຫວັດ ທຸກສິ່ງຢ່າງພວກນີ້ ທຸກຢ່າງ ຂາຍຄົນກັບພວກນີ້ ຄ້າມະນຸດນະ ພີ່ນ້ອງເອີຍ. ມັນເບິດທາງໄປກະໄດຂຶ້ນ ມັນເຮັດໄປແລ້ວ ເພາະວ່ານາຍເໜືອຫົວມັນຢູ່ທາງຫຼັງແມ່ນໃຜ? ຫວຽດນາມຫວຽດກົງນີ້ລະ ເວົ້າໄປນີ້ ພວກຄົນບໍ່ຈັກຫວຽດນາມ ຫວຽດນາມລູກແກ້ວກັນດຽວກັນລະ ພີ່ນ້ອງເອີຍ. ທຸກສິ່ງທຸກຢ່າງ ມັນເຮັດ ມັນບໍ່ຍຸຕິທຳ. ຈັ່ງຊັ້ນລະ ພວກເຮົານີ້ອອກມາເວົ້າ ອອກມາຈາ ປະນາມມັນ ທີ່ມັນຊົ່ວຮ້າຍຢູ່ປະເທດລາວນັ້ນ ມັນບໍ່ເຮັດ ມັນບໍ່ທຳ. ພໍ່ແມ່ພີ່ນ້ອງກະໂທມາຫາພວກເຮົາວ່າ ເປັນຈັ່ງໃດ? ຄັດເລືອກແລ້ວ ຮຽບຮ້ອຍແລ້ວ ເຂົາກະບໍ່ໃຫ້ເຮົາຮູ້ນຳວ່າເປັນແນວໃດ. ເຂົາວ່າຮຽບຮ້ອຍ ປະຊາຊົນສະໜັບສະໜູນເຕັມອົກເຕັມໃຈ. ເບິ່ງເດີມັນເວົ້າ ທ່ານແສງອະລຸນ ຄວາມເວົ້າຂອງມັນນັ້ນ ໂອ້ ອັນນີ້ແຫຼະເຂົາເວົ້າວ່າ ເອົາດີໃສ່ໂຕ ເອົາຊົ່ວໃສ່ໝູ່. ມັນຊິເປັນໄປໄດ້ຫວາ? ບາດນີ້ກະຄືພວກເຮົາຢູ່ເມືອງນອກເມືອງນານີ້ຄືກັນເນາະ ເອົາຊົ່ວໃສ່ພວກເຮົາແຫຼະ ວ່າເຮົານີ້ໄປເປັນຄົນຂາຍຊາດຂາຍແຜ່ນດິນ. ມຶງເວົ້າໄປ ຄວາມເວົ້າຂອງມຶງ ມຶງອາຍໂລກບໍ? ມຶງຈະນອນບໍ່ຫຼັບແລ້ວຈັກໜ້ອຍຕໍ່ໄປນີ້ ເພາະວ່າມັນເປັນຫຍັງພຸ້ນນະ ໄປແບບພົງຍຸງພະບານຊິມາຮຽກຂອງມຶງໄປໄວໆນີ້ແຫຼະ ເພາະມຶງຕົວະຜູ້ໂລດ. ກະຄືກັນເຮັດເຂື່ອນເຮັດຫຍັງຫັ້ນແຫຼະ ເຂົາບອກບໍ່ໃຫ້ເຮັດ ເຂົາບອກບໍ່ໃຫ້ທຳ. ມື້ວັນຄານນີ້ມຶງກະໄປປະຊຸມອັນເລື່ອງອັນນັ້ນນະ ແມ່ນ້ຳໂຂງລາວລ້ານຊ້າງຫັ້ນ ກູຟັງຢູ່ມຶງເວົ້າຫັ້ນນະ. ກູຮູ້ແລ້ວມຶງເວົ້າ ມຶງຊິຕົວະໄປຮອດມື້ໃດ? ໄປຕໍ່ວ່າເລື່ອງວ່ານ້ຳມັນແຫ້ງ ນ້ຳມັນບົກ ນ້ຳມັນແລ້ງ. ຈີນນີ້ກ່ອນຈະປ່ອຍນ້ຳຕ້ອງປະຊຸມກັນກ່ອນ ກ່ອນໃນຍາມນ້ຳຈະຖ້ວມກໍຕ້ອງປະຊຸມກັນກ່ອນ. ມັນເວົ້າໄດ້ແຜນຂອງເຂົາເຈົ້ານະ ໜຶ່ງມັນກະເຄິ່ງໜຶ່ງມັນຟັງຄວາມຈີນ ເຄິ່ງໜຶ່ງມັນໄປຟັງຫວຽດນາມ. ມຶງມີເຮັດຈັ່ງໃດ? ແຜນການຂອງສູ ຊິເອົາປະເທດລາວນີ້ເຮັດສູນການຄ້າບໍ? ມຶງຄ້າຫຍັງຢູ່ປະເທດລາວນະ? ທຸກສິ່ງທຸກຢ່າງຫັ້ນແຫຼະເນາະ. ເຈົ້າ. ມັນໂພດໄດ໋ນີ້ ແລ້ວກະເອົາແຜ່ນດິນລາວນີ້ມາເຮັດສູນການສູ້ລົບຕົບຕີ ຢູ່ໃນໂລກເອເຊຍເຂົານີ້. ແທ້ເດ້ ແສງອະລຸນເອີຍ. ເຈົ້າ. ການຄ້າມຶງແມ່ນບໍ່ມີແລ້ວ ໄປເຮັດອັນນີ້ບໍລິສັດມັນເຕັງກັນ ບໍ່ຈ້າງເງິນເຂົາ ບໍ່ເອົາເງິນໃຫ້ເຂົາ ເຮັດບໍລິສັດໂຕໃດກະບໍ່ໃຫ້ເຂົາ. ໂຮງໝໍໂຮງຮຽນກະບໍ່ມີ. ນີ້ກະມາພຸ້ນແລ້ວ ແຕ່ຄາວແຕ່ເກົ່າມາແລ້ວ ຈັກຊິລົງມື້ໃດ ທ່ານແສງອະລຸນເອີຍ. ເບິ່ງດູ ລູກໆຫຼານໆ ມັນທຸກມັນຍາກສ່ຳໃດ. ປານນັ້ນຕໍ່ໄປປີ 2020 ເດີ 2030 ເດີ ໂອ້ ຄັນມັນຄິດວ່າມັນຊິຕາຍຕອນນີ້ແຫຼະ ມັນກ້າກ້າໄປໄວ້ ມັນຫາເພື່ອມັນຕາຍ. ເງິນມຶງຊິໄປເຊື່ອງຢູ່ໃສເຂົາຮູ້ເບິດ ມຶງຊິໄປໄວ້ໃສ ເຂົາກະຮູ້ເບິດ. ໂລກອັນນີ້ ມຶງຮູ້ເລີຍວ່າໂລກໂລກາວິວັດ. ແຜ່ນດິນລາວນີ້ແຜ່ນດິນມຶງບໍ່ແມ່ນ. ຖ້າມຶງເຮັດ ປົກປັກຮັກສາພໍ່ແມ່ປະຊາຊົນ ມີຢູ່ມີກິນ ບໍ່ທຸກບໍ່ຍາກນີ້ ບໍ່ເອົາຄົນຕ່າງຊາດເຂົ້າມາບີບບັງຄັບພໍ່ແມ່ປະຊາຊົນ. ອັນສອງມາກະບໍ່ໃຫ້ປະຊາຊົນຕິດໜີ້ຕິດສິນ. ມຶງຊິປະຊາຊົນເກັບໄປຮອດມື້ໃດ? ຈັກໜ້ອຍມຶງລົງເຮືອນຍາກແລ້ວ ຈັກໜ້ອຍຊິບອກໃຫ້. ປະຊາຊົນເຂົານີ້ ເຫັນວ່າເຂົາບໍ່ປາກ ຊິວ່າເຂົາບໍ່ຢູ່ເຮືອນເດີ. ເອົາ ພີ່ນ້ອງ ວິທີທາງນີ້ ກະຄືອັນໃຫ້ແກວໄປຮຽນລອຍນ້ຳນະ ໄປຮຽນຍາວນານແນ່ນັ້ນ ເຂົາໄວ້ສົມນ້ຳໜ້າມັນແນ່ ທ່ານອະລຸນ ໄປຮຽນລອຍນ້ຳກະໄປເລີຍອະ. ໂອ້ຍ ເຮັດມັນໄປທຸກເລື່ອງແຫຼະ ພີ່ນ້ອງເອີຍ. ສະນັ້ນ ພໍ່ແມ່ພີ່ນ້ອງຈັບມືຖືແຂນກັນໃຫ້ແໜ້ນ ທັງໃນ ແລະ ທັງນອກ. ເຮົາບໍ່ຕີບັນຫາ ຄົນທາງນອກນີ້ມັນຊິກຸ່ມໃດແລະກະແລ້ວແຕ່ ພວກໃດກະແລ້ວແຕ່ ວ່າແຕ່ມັນຫຍັງສັດຕູດຽວກັນ ເອົາໂລດ. ຍໍມັນເຂົ້າ ດຽວນີ້ມັນບໍ່ມີທາງໄປແລ້ວເດ້. ທັງພັນທະມິດເຂົາກະຍໍເພິ່ນພໍແຮງແລ້ວ ໄປປະຊຸມທຸກດ້ານເຂົາເຈົ້າກະດີ. ພວກເຮົາກະສະໜັບສະໜູນຄວາມປາກຄວາມເວົ້າ ສະໜັບສະໜູນທີ່ການທີ່ເຮັດການທຳ. ເຮົາບໍ່ຈຳແນກແຈກຈ່າຍກັນດອກ ພີ່ນ້ອງພໍ່ແມ່ປະຊາຊົນເດີ ພີ່ນ້ອງເອີຍ. ເຂົ້າຈັບ ເຈົ້າ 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 ຢ່າແລ້ວ ພໍ່ແມ່ປະຊາຊົນຢູ່ເມືອງນອກເມືອງນານີ້ ເຮົາຮັກກັນແພງກັນທັງໃນກໍຕາມເດີ ເຮົາເປັນຫ່ວງເປັນໃຍນຳພໍ່ແມ່ທີ່ ເຈົ້າ ເຈົ້າ ປ້າດາຢູ່ເມືອງລາວ ທຸກໆຍາກໆ ເອົາ ບາຍ. ເອົາ ຂອບໃຈ ບາຍ. ນັ້ນລະ ກໍເປັນຫ່ວງແຫຼະ ເຮົາຈັ່ງສູ້ພີ່ນ້ອງ ບໍ່ເປັນຫ່ວງ ບໍ່ມີຜູ້ໃດຊິມາເວົ້າມາວ່ານຳກັນດອກ ເສຍເວລ່ຳເວລາຫາກິນພີ່ນ້ອງ ກະຍ້ອນເຮົາເອົາຊາດມາເປັນທີ່ຕັ້ງ ເຮົາມາເວົ້າຢູ່ນີ້ ມັນກະມີຫຼາຍກຸ່ມຫຼາຍກ້ອນເນາະພີ່ນ້ອງເນາະ ບາງກຸ່ມກະຫາກິນນຳຊາດ ບາງກຸ່ມກະເອົາຊາດມາເປັນທີ່ຕັ້ງ ບາງກຸ່ມກະຕະຫຼົບຕະແຫຼງກະມີ ມັນມີຫຼາຍກໍລະນີພີ່ນ້ອງ ການທຳມາຫາກິນ ການຕໍ່ສູ້ ມັນເປັນຈັ່ງຊັ້ນ ອັນໜຶ່ງກະເອົາການຕໍ່ສູ້ມາປົກໜ້າ ເບື້ອງຫຼັງກະເອົາແຕ່ຊິເຮັດໄປ ພີ່ນ້ອງ ມັນເປັນຈັ່ງຊັ້ນ ນີ້ລະເພິ່ນວ່າ ເບິດວິທີຈະຫາກິນແລ້ວ ຄົນເຮົານີ້ມັນເສຍຊາດເສຍແຜ່ນດິນ ບໍ່ແມ່ນຂ້າພະເຈົ້າໂຈມຕີພັກໃດຝ່າຍໜຶ່ງເດ້ພີ່ນ້ອງ ມັນເປັນຈັ່ງຊັ້ນອີ່ຫຼີ ລີດໄຖນຳພໍ່ແມ່ພີ່ນ້ອງປະຊາຊົນອົບພະຍົບດ້ວຍກັນ ກະສ່ຳລີດໄຖ ກະສ່ຳຂາຍຊາດນີ້ລະພີ່ນ້ອງ ເພາະຄົນລາວເຮົານີ້ກະຖືວ່າຊາດນຳກັນ ຜູ້ທີ່ແຕກອອກຈາກປະເທດຊາດບ້ານເມືອງນຳກັນ ມາເລ້ຍລາຍກັນ ເພື່ອຫຍັງ? ເພື່ອຫາເງິນເຂົ້າກະເປົາຕົວເອງ ແລະ ທີ່ຈິງລະມັນບໍ່ແມ່ນວ່າຊິເອົາຊາດມາເປັນທີ່ຕັ້ງສູ້ເອົາຊາດອີ່ຫຼີເດ້ພີ່ນ້ອງ ເວົ້າປຽບເປີຍໄປຊື່ໆ ຊິສູ້ອີ່ຫຼີກະບໍ່ແມ່ນ ຊິບໍ່ສູ້ອີ່ຫຼີກະບໍ່ຄື ມັນເປັນຈັ່ງຊັ້ນ ຄົນພວກນັ້ນນະ ເພິ່ນວ່າ ສຸກຫົວກິນຫົວ ສຸກຫາງກິນຫາງ ເພິ່ນວ່າມັນເປັນຈັ່ງຊັ້ນ ພວກເຮົາໃຫ້ຄິດນຳກັນຄັກໆ ຄືໂຕຂ້າພະເຈົ້ານີ້ ແມ່ນຕັດສິນໃຈໃສ່ແທ້ໆ ພີ່ນ້ອງ ສູ້ມານຳກັນກັບພີ່ນ້ອງນີ້ 3 ປີແລ້ວ ຂ້າພະເຈົ້າບໍ່ເຄີຍວ່າຊິຄິດວ່າຊິໄດ້ເງິນທໍ່ນັ້ນ ຊິໄດ້ເງິນທໍ່ນີ້ ເຮົາຫຼຽວເຫັນຊາດ ເອົາຊາດເປັນທີ່ຕັ້ງ ເຮົາເບິ່ງຊາດ ບໍ່ແມ່ນເບິ່ງຄົນຢູ່ນີ້ ມັນເປັນຈັ່ງຊັ້ນ ເຮົາຢູ່ນີ້ເຮົາພໍກິນແລ້ວ ເຮົາເຫັນຊາດເຮົາ ມັນຄົນຊາດອື່ນເຂົ້າມາບຸກລຸກທຳລາຍ ຂ້າຟັນພໍ່ແມ່ພີ່ນ້ອງເຮົາ ຢູ່ແບບທໍລະມານ ຢູ່ແບບຝືນໃຈຢູ່ ຊິຢູ່ກະອຶດໆຢາກໆ ຊິໜີກະອຶດໆຢາກໆ ເພາະສະນັ້ນຈັ່ງວ່າ ລາຍການການຕໍ່ສູ້ຂອງເຮົາ ສຽງປະຊາຊົນ ຄົນຕໍ່ສູ້ອັນນີ້ ຈັ່ງຄ່ອຍໄດ້ຮຽກຮ້ອງຕ້ອງການພີ່ນ້ອງເຮົາລຸກຂຶ້ນມານຳກັນ ບໍ່ແມ່ນວ່າປາກເວົ້າຢ່າງໜຶ່ງ ແລະ ໃຈຄິດຢ່າງໜຶ່ງ ບໍ່ແມ່ນເດ້ ເວົ້າຢ່າງໜຶ່ງເຮັດຢ່າງໜຶ່ງ ຄືພວກລາວແດງ ພວກຈັກກະພັດ ຫຼືວ່າພວກກຸ່ມແກ້ງມາເຟຍ ອັນນັ້ນບໍ່ແມ່ນພີ່ນ້ອງ ເຮົາຕ້ອງເວົ້າຈັ່ງໃດ ເຮົາກໍຕ້ອງປະຕິບັດຈັ່ງຊັ້ນ ມັນຈັ່ງໄດ້ ບໍ່ແມ່ນວ່າເລີຍ ມີແຕ່ອັນສູ້ ສູ້ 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 ໃຈເຮົາໂລດຍັງພຸ້ນ ໄປຕິດຢູ່ວົງເຫຼົ້າ ຫຼືວ່າໄປຢູ່ວົງກາຊີໂນພຸ້ນ ບໍ່ແມ່ນພີ່ນ້ອງ ຂ້າພະເຈົ້ານີ້ບໍ່ເຄີຍໄປຫຼິ້ນສິ່ງນັ້ນ ບໍ່ເຄີຍໄປຕິດສະພາບາຢອງບໍ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນພີ່ນ້ອງ ຂ້າພະເຈົ້າຂະໜາດເຈັບເປັນເອັນອຸ່ນຢູ່ ກໍຍັງລຸກຂຶ້ນມາພາພີ່ນ້ອງສູ້ຢູ່ ມັນບໍ່ແມ່ນວ່າຍ້ອງໂຕ ອັນນີ້ນະ ຄືການຕໍ່ສູ້ມັນຕ້ອງເປັນຈັ່ງຊັ້ນ ໜັກແໜ້ນນຳກັນ ພີ່ນ້ອງເຮົາບໍ່ວ່າຢູ່ໃຕ້ ຢູ່ໃກ້ ຢູ່ໄກ ຢູ່ບ່ອນໃດກໍຊ່າງ ໄດ້ຍິນໄດ້ຟັງເລື່ອງລາວຂ່າວຄາວວ່າເຮັດຈັ່ງໃດ ເຮົາຊິສູ້ກັນຈັ່ງໃດ ເຮົາຊິເອົາປະເທດເຮົາກັບມາຄືນນີ້ ເຮົາຊິເອົາ ເອີ້ນຫາຜູ້ໃດແດ່ ມາປຸ້ມລຸມກັນ ສິ່ງເຫຼົ່ານີ້ບໍ່ແມ່ນເຮັດຜູ້ດຽວໄດ້ພີ່ນ້ອງ ປະເທດນີ້ຂອງເບິດສູ່ຄົນ ຕ້ອງໃຫ້ລວມກັນ ຄົນລາວເຮົານີ້ມີຈັກລ້ານນະພີ່ນ້ອງ ທີ່ໜີອອກຈາກບ້ານມານີ້ ມັນເປັນລ້ານ ມັນເປັນລ້ານສອງ ເກືອບ 2 ລ້ານນະພີ່ນ້ອງ ດຽວນີ້ ມັນເປັນຈັ່ງຊັ້ນ ໃຫ້ຄິດນຳກັນວ່າເຮົາຊິເອົາຈັ່ງໃດນຳກັນ ຕົກລົງປົງໃຈກັນຈັ່ງໃດ. ອາໂລ ສະບາຍດີ. ອາໂລ ສະບາຍດີ. ເຈົ້າ ສຳບາຍດີ ເຊີນເດີ. ຢາກຖາມແດ່ນີ້ນະ ຖາມມັນ ຕອນ ນາຍພົນທ້າວມາຖິ້ມລະເບີດຢູ່ທີ່ໃນໝູ່ຫັ້ນ ເຈົ້າກໍຢູ່ນັ້ນບໍ່ ຫຼືຢູ່ໃສ? ຢູ່ບ້ານນັ້ນ. ຄືວ່າບໍ່ເຫັນມີໃຜກ່າວມາອັນເລື່ອງຕົວນີ້ ມັນປີໃດ? ປີ 70 ບໍ່ 71? ອ້າວ ລືມແລ້ວເດ້. ຂ້ອຍກໍລືມແລ້ວໃດ໋. ເຂົາເຮັດກັນມື້ດຽວນີ້ນະ ບໍ່ທັນອັນນັ້ນດອກ. ຈ້າ. ນາຍພົນພູບອກພູມີ ນາຍພົນທ້າວມາ ໂຄໂລແນນ ບຸນເລີດ ໄຊໂຄສົກ ພູສີນີ້ ມາຖະຫຼົ່ມຢູ່ໃນໝູ່ນາ. ມັນປີໃດແທ້ລະ ໃຜກໍຄືບໍ່ກ່າວມາເວົ້າໂຕນີ້ນະ? 71 72 ເບິ່ງ ບໍ່ແມ່ນ ເຂົາຊິມ້າງສັນຕິພາບນີ້ນະ. ບໍ່ແມ່ນນະ ໝ່ອງ 70 70 ບໍ່? 72 73 ນີ້ຫວາ 73 ນີ້. ໂອ້ຍ ຕອນນີ້ພຸ້ນນັ້ນ ຖ້າມາຂີ່ T-28 ມາແຕ່ຂວາມາແຕ່ໄທ ມາຂຶ້ນ T-28 ແນ່ ລືມເດ້ນີ້ກໍໄດ້. ໄປກິນໃນໝູ່ແລ້ວ ນາຍພົນກຸ ເພິ່ນ ຈຸລະຕົກແລ້ວ ນາຍພົນກຸເອົານາຍພົນທຳມາມາຢຽບໜ້າຢູ່ໃນກິນໃນໝູ່ຫັ້ນ. ຈ້າ. ມືປືນເພິ່ນກັບອີແຕນສົມສີຫັ້ນເດ້. ມືປືນເພິ່ນກໍຕັກໃສ່ນາຍພົນທຳມາຫັ້ນ ກໍເລີຍຕາຍຫັ້ນເດ້. ຂ້ອຍກໍເລີຍຈື່ບໍ່ລືມນະ ຂ້ອຍນັ້ນ ຕອນນັ້ນຂ້ອຍຢູ່ສື່ສານໜອງຫຼວງນະ ຂ້ອຍກໍໄດ້ ຈັກປີໃດແທ້ໆ. ຈ້າ. ແຕ່ວ່າມັນບໍ່ແມ່ນທຳມະດານະ ອັນເຂົາຊິມ້າງສັນຕິພາບແລ້ວ ນາຍພົນກຸຫັກຫຼັງອີກຊັ້ນນະ. ຄັນພວກນີ້ບໍ່ຫັກຫຼັງກໍວ່າໃຫ້ມີບັນຫາແລ້ວ ແນວລາວມັນກໍຊິຢູ່ຍາກຄືກັນນັ້ນແຫຼະ. ມັນກໍເຂົ້າມາບໍ່ໄດ້ຄືເກົ່າແຫຼະ ເຂົ້າມ້າງສັນຕິພາບນະ. ເຈົ້າ. ອັນນີ້ມັນຫາກ ໂອ້ຍ ຄັນຊິເວົ້າແລ້ວລະ ເຈົ້າເຮັດຂ້ອຍ ຂ້ອຍເຮັດເຈົ້າ ກໍເລີຍບໍ່ເກີດບໍ່ລືອີຫຍັງ ຂ້ອຍວ່າຜີບ້າ. ເຈົ້າ ເຈົ້າ. ເລີຍວ່າອັນອອກມາເວົ້າກັນນີ້ ຄືບໍ່ເຫັນໃຜເອົາມາກ່າວຊັ້ນດອກ ໃຜກໍບໍ່ຮູ້ຈັກບໍເລື່ອງໂຕນີ້ນະ. ເຈົ້າ. ເທົ່ານັ້ນເດີ ເທົ່ານັ້ນເດີ ຂອບໃຈຫຼາຍ. ເຈົ້າ ຂອບໃຈ ບາຍ. ເນາະ ເຮົາກໍລືມຄືກັນເວີຍພີ່ນ້ອງ ມັນ 73 ນີ້ 73 ນີ້ແຫຼະເນາະພີ່ນ້ອງ ຄືຊິໝົດ 73. ອາໂລ ສະບາຍດີ. ສະບາຍດີລຸງ. ວ່າຈັ່ງໃດ ເຊີນເດີ. ອັນນີ້ມັນປີ 72. 72 ບໍ່ ຫຼື 73? ແມ່ນລະ 72 ແມ່ນລະ ຄັນຂ້ອຍຈື່ບໍ່ລືມນີ້ກໍແມ່ນລະ ເພາະວ່ານ້ອງຊາຍລາວຫັ້ນນະ ໄຫ້ຈົນວ່າສະຫຼົບຕາຍນະ ອ້າຍບົວລາຫັ້ນ ເອື້ອຍລາວກໍໄດ້ຍິນຂ່າວວ່າເຂົາຂ້ານາຍພົນເຂົາມາແລ້ວ. ເອື້ອຍລາວກໍເປັນໄຂ້ເລີຍ ກໍຈົນຕາຍເລີຍ ເອື້ອຍລາວຫັ້ນນະ. ອັນນີ້ເຮົາຮູ້ຈັກດີ ເພາະວ່າສະໄໝກ່ອນ ໃນສະໄໝກ່ອນນີ້ແມ່ນ ເພື່ອເຮົານີ້ກັບທ່ານນາຍພົນເຂົາມານີ້ ແບບວ່າພີ່ນ້ອງກັນ ໄປມາຫາສູ່ກັນ. ບ້ານເພິ່ນຫັ້ນແມ່ນຢູ່ອັນວັດໂພນແກ້ວ. ບາດນີ້ເພິ່ນຕໍ່ສູ້ແບບວ່າອັນຄັນພັດຄັນ ເຂົາບໍ່ຢາກໃຫ້ອິດສະຫຼາມນີ້ເຂົ້າມາ. ກໍເລີຍທ່ານນາຍພົນເຂົາມານີ້ກໍຂີ່ເຕົາ T-28 ຜູ້ຂ້າແມ່ນວ່າ ປະສິດອະໄພນີ້ລະ ຜູ້ນີ້ລະ. ຢູ່ປ່າລາວນີ້ນະ ລາວກໍຍັງມີຊີວິດຢູ່ບໍ່ລະ ເຮົາກໍບໍ່ຮູ້ຈັກເດ້. ນ້ອງຊາຍເພິ່ນນະ ນ້ອງຊາຍທ່ານນາຍພົນເຂົາມານີ້ ອ້າຍບົວລາຫັ້ນ ລາວກໍຈົນວ່າສະຫຼົບເລີຍ ໄດ້ຍິນວ່າເຂົາຂ້າອ້າຍແລ້ວ. ເອື້ອຍເພິ່ນນັ້ນ ເອື້ອຍສາລາ ຢູ່ສາລາ. ເພາະວ່າເຂົາມີສາມອ້າຍນ້ອງນະ ນາຍພົນເຂົາມາ ລະສາລາ ອ້າຍບົວລາ ອ້າຍບົວລາໄດ້ຂັບລົດ ຂັບລົດໂດຍສານ ແລ່ນເອົາຊ່ວຍປະຊາຊົນເຮົານີ້ລະ. ໄປແກ່ປະຊາຊົນ ເອົາໄປຊື້ເຄື່ອງຂອງຈາກບ້ານຈາກເມືອງ ບໍ່ ເພິ່ນກໍບໍ່ໄດ້ເກັບເງິນເກັບທອງດອກ. ຄອບຄົວນີ້ມັນເປັນຄົນດີດອກ ໃຫ້ເຮົາຮູ້ຈັກ ແລະ ການແລກ ອັນນັ້ນ ແລກປ່ຽນສະໄໝນັ້ນ ບໍ່ມີເງິນກໍບໍ່ມີບັນຫາ ເອົາໃຫ້ກັນໂລດ ເຮົາມີໝາກເຜັດໝາກພາຍ ເພິ່ນກໍໃຫ້ເຮົາ. ເປັນກົກເປັນກຽນນະ ອາຫານການກິນ ເຈົ້າມີຫຍັງ ເຈົ້າກໍໄປແລກນຳເພິ່ນ ເພິ່ນກໍໃຫ້ ເອົາເຂົ້າເອົານ້ຳ ເພິ່ນກໍບໍ່ຕ້ອງການດອກ ເງິນຄຳດອກ ເອື້ອຍເພິ່ນຫັ້ນນະ ອັນນີ້ໃຫ້ເຮົາຮູ້ດີ. ເພາະສະໄໝກ່ອນນີ້ ເຮົານີ້ເຄີຍໄປມາຫາສູ່ກັນ ຄືກັນກັບພີ່ໆນ້ອງໆນີ້ລະ. ໄປເລື້ອຍໆ ເພື່ອເອີ້ນວ່າ ນນະ ຢູ່ວຽງຈັນ ຄືຊິແມ່ນຕອນແລງນີ້ລະ ເລີຍມາລະຫວ່າງນີ້ນີ້ລະ ວ່າຍ້ອນຝົນຕົກຫັ້ນ. ແລ້ວກໍວ່າແມ່ນໄຫ້ຈົນວ່າສະຫຼົບຕາຍ. ແລ້ວບາດນີ້ ເອື້ອຍລະໄປຈົດເປັນໄຂ້ເລີຍ ຈົນຮອດສິ້ນຊີວິດຂອງເຂົາເຈົ້ານະ. ອັນນີ້ມີການຫັກຫຼັງກັນນະ ແມ່ນປະສິດນີ້ລະ. ນາຍພົນປະສິດອະໄພ ຄືຊິແມ່ນໄປເອີ້ນກັນນະ ຊື່ໆນະ. ແມ່ນຜູ້ນີ້ແຫຼະ ຫັກຫຼັງລາວນະ. ແຕ່ກີ້ວ່າເຮັດຮ່ວມກັນ ບາດແລ້ວກໍເລີຍຫັກຫຼັງລາວນີ້ນະ. ອັນນີ້ນີ້ ຄົນລາວເຮົານີ້ນະ ມັນກໍຈັ່ງວ່າມັນບໍ່ເກີດບໍ່ເງີຍນະ ເຮັດບໍ່ໄດ້ເຮັດ ເຮັດໄດ້ກໍ ທີແລກວ່າເຮັດຮ່ວມກັນ ບາດຜົນສຸດທ້າຍແລ້ວກໍຫັກຫຼັງກັນ ເພາະວ່າຢ້ານສຸວັນນະວົງມານີ້ຮູ້ຈັກເສຍຫຼັກຂອງເຂົາເຈົ້າຫັ້ນນະ. ອັນນີ້ແມ່ນວ່າຄົນລາວເຮົານີ້ເຮັດຫຍັງນີ້ ມັນກະ ການເຊື່ອຖືນີ້ມັນຍາກທີ່ສຸດໃນຄູ່ມື້ນີ້ ແຕ່ວ່າເຮົາແຕກກັນກະຈະກະຈາຍນີ້ນະ ຄືຢາກປຸ້ມລຸມ ຄືຢາກປຸ້ມລຸມ ຄືຢາກທຳລາຍ ຢາກດັບສູນປະຊາຊົນ ມັນກໍມີຫຼາຍຄູ່ມື້ນີ້ລະ ແຕ່ວ່າເຮົາເວົ້າກັນຄູ່ມື້ນີ້ ແຕ່ວ່າແຕ່ນາຍພົນເຂົ້າມານີ້ແມ່ນເຮົາຮູ້ຈັກປະຫວັດເຂົາເຈົ້າດີ ແມ່ນເຄີຍໄປມາຫາສູ່ ມາເບື້ອງຫຼັງລະ ເຮືອນເພິ່ນຫັ້ນນະ ແມ່ນຕິດລົດທ່ອງທ່ຽວໄປທາງນາຍອງພຸ້ນ. ເຮົາກໍເຄີຍໄປມາຫາສູ່ ເຮົາກໍໄປແລກເຂົ້ານາ ອັນນ່າ ຂອງກິນຂອງຢາກ ເຮົາກໍໄປຕ້ອນເພິ່ນ ມີກ້ວຍມີຫຍັງ ເຮົາກໍໄປຕ້ອນເພິ່ນ ເພາະວ່າພໍ່ແມ່ໃນສະໄໝກ່ອນນີ້ເຮັດກາເຟ ເຮັດກາເຟຢູ່ພຸ້ນ ແລ້ວເພິ່ນມາແວ່ເຮືອນຊານເຮົາ ເຮົາກໍບໍ່ໄດ້ວ່າຫຍັງ ມີການຊື້ຂາຍດອກ ໃຫ້ກັນເລື້ອຍໆ ໃຫ້ກັນທຳມະດານີ້ລະ ຢາກກິນກໍມາເອົາໂລດ. ເປັນສ້າງຄວາມຮັກຄວາມແພງກັບເພິ່ນນະ ໂອ້ ດີ ໂອ້ ເຮົາ ເພິ່ນຮັກແພງຫຍັງເຮົາ ເຮົາຄູ່ມື້ນີ້ເຮົາກໍຄິດຮອດເພິ່ນຢູ່ ທ່ານນະ ທ່ານນາຍພົນນີ້ ເປັນຄົນດີ ສຳລັບຄອບຄົວເຮົານີ້ເປັນຄົນດີ ແຕ່ວ່າຄົນອື່ນນີ້ເຮົາກໍບໍ່ຮູ້ ເພາະວ່າເຮົາ ເພິ່ນກໍບໍ່ໄດ້ເຄີຍບ່ອຍດ່າ ແລະ ເພິ່ນກໍບໍ່ໄດ້ເວົ້າສຽດສີວ່າ ເຈົ້າເປັນຂ້າເອີຍ ຂ້ອຍເປັນຄອມເອີຍ ເຈົ້າເປັນເມຍເອີຍ ຂ້ອຍເປັນອັນນັ້ນເອີຍ ມີແຕ່ວ່າລູກຫຼານ ພວກເຈົ້າຢູ່ໃສ ພວກເຈົ້າຢູ່ໃສ ມີຫຍັງ ພວກເຈົ້າມີຫຍັງແດ່ ຄັນວ່າມີກໍມາເອົາເດີ ເພິ່ນວ່າຢູ່ເຮືອນເຮົານີ້ເດີ ເອົາໃຫ້ ເຮົາກໍບໍ່ເປັນຫຍັງ ຖ້າວ່າເຈົ້າມານີ້ ເຈົ້າຢາກລົງມາ ເຈົ້າກໍລົງ ອ້າຍບົວລາວນີ້ກໍມາກິນເຂົ້າຢູ່ເຮືອນເຮົານີ້ເລື້ອຍໆ ເລື້ອຍໆແລ້ວ ແລ້ວລົດກໍໄປຊອກກິນເຂົ້າຢູ່ເຮືອນເຮົານີ້ ເພາະວ່າຢູ່ເຮືອນເຮົານີ້ຢູ່ແຄມຖະໜົນ ມາເບື້ອງຫຼັງມານີ້ນະ ມັນເປັນຈັ່ງຊັ້ນດອກ. ແຕ່ວ່າທ່ານນາຍພົນເຂົ້າມານີ້ ໜ້າເສຍດາຍທີ່ສຸດ ເພິ່ນນີ້ຮັກຊາດແທ້ໃນຕາມຂ້າພະເຈົ້າເບິ່ງນັ້ນ ເພາະວ່າເຮົາຮູ້ຈັກປະຫວັດເພິ່ນເດ້ ນີ້ເດ້. ເອົາເທົ່ານັ້ນເນາະລຸງເນາະ. ເຈົ້າ ຂອບໃຈຫຼາຍໆເດີ ບາຍ. ເນາະ ເຮົາກະລືມວາດພາບເນາະພີ່ນ້ອງ ບໍ່ເປັນຫຍັງ ຜູ້ພີ່ນ້ອງເພິ່ນຄວາມຈຳດີກະມາເວົ້ານຳກັນ ບໍ່ເປັນຫຍັງ. ນີ້ລະເພິ່ນວ່າ ຄັນຫາກວ່າພີ່ນ້ອງມີການຈົດຈຳຂໍ້ຄວາມ ເນື້ອໃນໃຈຄວາມເພິ່ນວ່າ ກະເພິ່ນກະໄດ້ອອກມາເວົ້າ ເປັນທີ່ໃຫ້ມວນຊົນທັງຫຼາຍຮູ້ຈັກນຳກັນ. Call from cell phone. ອາໂລ ສະບາຍດີ. ໂອ້ ພະແສງອະລຸນ ແສງອາລາດ. ເຊີນເດີ. ມີຄົນຖາມແລ້ວວ່າ ນາຍພົນເຂົ້າມາວ່າເພິ່ນເຮັດລັດຖະປະຫານນັ້ນປີໃດວະ? 73 ຕິ ບໍ່ແມ່ນ 73 ບໍ? ຄືວ່າໝ່ອງນີ້ແຫຼະ ເພາະວ່າ 73 ນີ້ແຫຼະ ກະຜູ້ຂ້ານີ້ແຫຼະ ຢູ່ພົນວຽງຈັນປະເດຢູ່ນີ້ແຫຼະ. ເພິ່ນຂຶ້ນມາເທື່ອນີ້ ເພິ່ນກະມາຫາຜູ້ແລນດອນ. ເຈົ້າ. ໄປອຸດອນ ມາທີ່ໂບດເທົ່ານີ້ ຢູ່ ເຈົ້າ ທີ່ໄຄ ຢູ່ວັດໄຕ. ເຈົ້າ. ກະມາປຶກສາກັນຫັ້ນວ່າຊິເຮັດແນວໃດ. ເຈົ້າ. ມາຫາຜູ້ແລນດອນ ມາທີ່ໂບດນີ້ ມາລົມກັນຢູ່ໃນຫ້ອງການຫັ້ນແຫຼະ. ໂອ້ຍ ເອົາແຕ່ວ່າແລ້ວ ເອົາແຕ່ວ່າຊິເອົາເຮັດແນວໃດວ່າຊັ້ນ. ເພິ່ນກະເວົ້າກັນຕອນນັ້ນແລ້ວກະ ເພິ່ນກະອອກໄປເດືອນທີ 28 ພຸ້ນແຫຼະ. ເຈົ້າ. ເອົາພວກນັກບິນພວກນັ້ນ ປຶກສາກັນແຕ່ເຂົ້າໄປ ເອົາອັນນັ້ນນະ T-28 ຂຶ້ນຕອນນັ້ນໄປ. ຂ້າພະເຈົ້ານີ້ກະຢູ່ພູ ອັນນັ້ນ ຢູ່ໂພນເຄັງຫັ້ນແຫຼະ. ເຈົ້າ. ກອງບັນຊາການໂພນເຄັງຫັ້ນແຫຼະ ອັນນັ້ນຢູ່ຫັ້ນ. ແລ້ວເພິ່ນກະຂຶ້ນໄປ ກະເອີ້ນໄປທາງເຈໄດໂມພຸ້ນຕິ. ເບິ່ງໄປເບິ່ງມາກະໄປໂຍນໃສ່ທະຫານຈັກ ອັນນ່າ ໂລດໜຶ່ງບໍ ໃສ່ກອງບັນຊາການສູງສຸດ. ນັ້ນ ອັນນັ້ນຢູ່ໃນໝູ່ຫັ້ນ. ຫຼັງຈາກນັ້ນແລ້ວກໍເລີຍເກີດລົງມາ ຈະລົງມາເດີນຄືນ. ຈະລົງມາເດີນ ແລ້ວກໍພໍດີຖືກພວກອັນນັ້ນນະ ໄປຢູ່ເດີນຖ້າແລ້ວ. ພວກໄປອັນນັ້ນຕໍ່ເອົາ ຮັບຕ້ອນເອົາເພິ່ນລົງມາອັນນັ້ນນະ ກໍໄປຕິດປືນເຂົາຊະ. ເຈົ້າ. ພວກເພິ່ນກໍບໍ່ໄດ້ກິນດົນເດ້ ເພິ່ນກໍບໍ່ຊຳນານເດ້. ລົງມາກັບປືນອັນນັ້ນກໍຍິງ ມັນຈະເກີດອັນນັ້ນແຄຣຊຢູ່ຫັ້ນ. ແຄຣຊ ພວກອັນນີ້ກໍ ຜູ້ກະສິດນີ້ແຫຼະ ລູກນ້ອງເພິ່ນນີ້ແຫຼະ ກໍໄປຮັບເອົາ ໄປດຶງອອກມາ. ເອົາມາແລ້ວກໍຊິເອົາມາປົດເຄງໄປດີບໍ່? ແຕ່ວ່າຜົນສຸດທ້າຍມາກໍໃຫ້ອັນນັ້ນ ຮ້ອຍເອກສົມສີນີ້ເອົາໄປຂ້າຢູ່ແກ້ງຍາງຫັ້ນແຫຼະ ແມ່ນຕົວນັ້ນແຫຼະ. ເຈົ້າ. ຕົວນັ້ນແຫຼະ ບໍ່ມີຫຍັງດອກ ມັນອັນນີ້ເລື່ອງພາຍໃນ ເລື່ອງຂັດແຍ່ງກັນພາຍໃນຊື່ໆດອກ ມັນບໍ່ແມ່ນຫຍັງດອກ. ເຈົ້າ. ມັນເປັນເລື່ອງການອັນນັ້ນປະເທດການອັນນີ້ດອກ. ແມ່ນລະ. ແຕ່ຂອງພວກບໍ່ໄດ້ຮ່ວມກັບພວກແນວລາວ ບໍ່ໄດ້ຮ່ວມກັບພວກຂາຍຊາດຂາຍອີ່ຫຍັງດອກ. ມັນເປັນ ເຈົ້າ ເລື່ອງພາຍໃນຊື່ໆ ຂອງເພິ່ນຊື່ໆ ອັນນີ້. ແຕ່ 65 ພຸ້ນນະ ແຕ່ 65 ມາພຸ້ນກໍເທື່ອໜຶ່ງ ແຕ່ວ່າມາໂຍນໃສ່ປາກທາງຫັ້ນເດ້ ໃຫ້ໝົດຖິ້ມ. ເຈົ້າ ເຈົ້າ ແມ່ນລະ. 65 ກໍເທື່ອໜຶ່ງ. ແຕ່ມັນເລື່ອງຂັດແຍ່ງກັນນະ ອັນນີ້ເລື່ອງຂັດແຍ່ງ ພາຍໃນເຈົ້ານາຍເພິ່ນຫັ້ນແຫຼະ. ເຈົ້າ. ເຮົາກໍບໍ່ເຂົ້າໃຈເລື່ອງເພິ່ນ ແຕ່ຜົນສຸດທ້າຍຕາຍນີ້ກໍແມ່ນຍ້ອນສຸດທ້າຍນີ້ 73 ນີ້ແຫຼະ. ເຈົ້າ. ບໍ່ຈື່ໄປຂ້າກັນ ຄືວ່າເຂົາຊິມາໂຍນລົງໃສ່ໂພນເຄັງຫັ້ນແຫຼະ ແຕ່ວ່າຂອງມັນແລ້ວ ແຕ່ວ່າຄັນມັນເຈີລົງມານີ້ ກູກໍຊິຫາທາງຫຼີກ ຫາທາງໝູຄືກັນຫັ້ນແຫຼະວ່າ. ເຈົ້າ. ຕອນນັ້ນເຮັດວຽກຢູ່ໂພນເຄັງເດ້. ເຈົ້າ ເຈົ້າ. ຕິດຕໍ່ກັນຢູ່ ເລື່ອງການອັນເພິ່ນໄປມາ ເພິ່ນກໍອອກຕິດຕໍ່ກັນ. ບັດຜົນສຸດທ້າຍມາຊິລົງມາຄືນຕິ ເຂົາກໍໄປນຳເອົາຢູ່ຄືນຫັ້ນແຫຼະ ລົງແຫຼະ. ເຈົ້າ. ຕິດລູກອັນນີ້ເຂົາອັນຕິ ບໍ່ແມ່ນລູກອັນນັ້ນ 72 ນີ້ບໍ່ 12 ມມ ບໍ່ລືມເປັນຫຍັງແລ້ວ ມັນຈະ ເຈົ້າ. ເອົາປືນອັນນັ້ນ ກໍພວກນັ້ນ ກໍພວກຫຍັງ ຕົກຢູ່ຫັ້ນ. ເຈົ້າ. ແຄຣຊລົງຫັ້ນ ແລ້ວກໍພວກນີ້ໄປຈັບເອົາ ເອົາຂຶ້ນລົດຈິບອັນໄປໂມ້ພຸ້ນຕິ. ເຈົ້າ. ໂອເຄ ເຈົ້າ. ໜີຂ້າມໄທ. ສ່ວນໜຶ່ງກໍດີ ກໍເຂົາກໍຈັບເອົາໄປ. ເຈົ້າ. ກໍກຸປະສິດຫັ້ນແຫຼະສັ່ງ ຄົນກຸປະສິດນີ້ແຫຼະສັ່ງ. ເຈົ້າ. ຈັບເພິ່ນໄປ ເປັນພວກອັນນ່າ ພວກທີ່ໄດ້ໝູ່ເພິ່ນ. ແລ້ວກໍຜົນສຸດທ້າຍມາກໍຖືກຂ້າ ກໍສົມສີນີ້ແຫຼະ. ຮ້ອຍເອກສົມສີນີ້ແຫຼະ ຂ້າ ສົມສີກໍໄປຕາຍຢູ່ພຸ້ນແຫຼະ ວຽງໄຊພຸ້ນຕິ. ພວກອ້າຍນ້ອງມັນກໍເອົາໄປຂ້າຄືກັນ ອັນນັ້ນກໍດີ. ແນ່. ຂ້າ ອ້າຍນ້ອງຂ້າຄືກັນ ອັນນັ້ນກໍດີ. ກໍໝົດຫຼາຍຫັ້ນແຫຼະ ຫຼາຍທ່ານຫັ້ນແຫຼະ 26 ທ່ານພຸ້ນແຫຼະ. ເຂົາຂ້າພວກອ້າຍນ້ອງ ເຂົາຂ້າພວກອັນນັ້ນ ຕັ້ງຜູກສອກ ແລ້ວກໍຈູງໄປ ແລ້ວກໍຍິງປ້ອງໆໆໆ ໄປແຕ່ລະຄົນ ນາຍພົນ ນາຍພັນ ລັດຖະມົນຕີຫຍັງກໍໝົດ 26 ສົບ ຕອນນັ້ນກໍດີ. ແຕ່ທຸກຄົນກໍເນາະ ຄົງມີການອັນນັ້ນຢູ່ ມີການອັນນັ້ນ ອີ່ຫຍັງ ອອກມາທາງວິທະຍຸໄປອອກ ກໍຄືຫຼາຍໆບ່ອນຢູ່ດອກ. ໂອເຄ ເຈົ້າ ຂອບໃຈຫຼາຍໆ. ການບ້ານການເມືອງເຮົາ ເຈົ້າ ມັນເຮົາບໍ່ເຂົ້າບໍ່ຖືກກັນຈັກເທື່ອດອກ. ເຈົ້າ ເຈົ້າ. ບອກໃຫ້ພວກເພິ່ນຢູ່ທາງບ້ານນະ ໄປອັນນັ້ນນະ ໄຫວ້ວອນໄປປ່າໄປບ້ານອັນນັ້ນ ພະເຈົ້າສີໂຄດຫັ້ນສາຄືນ. ກໍຈະໃຫ້ຖືກໃຫ້ຕ້ອງ ໃຫ້ເພິ່ນດັບສູນພວກອັນນັ້ນນະ ກິນຊາດກິນບ້ານກິນເມືອງ ອ່ານວ່າຊັ້ນ. ມັນບໍ່ສະຫງົບເດ ປະເທດຊາດບ້ານເມືອງມັນບໍ່ສະຫງົບ. ເຈົ້າ. ໃຫ້ອັນນັ້ນນະ ເຈົ້າພໍ່ອັນນັ້ນ ສີໂຄດຕະບອງນີ້ ກັບດາວເຕົາຄືນມາ ໄປຮັບຄອບຄົວນັ້ນໝົດ. ກໍບອກວ່າ ໃຫ້ປະຊາຊົນທາງບ້ານນັ້ນ ເພິ່ນຫັ້ນແຫຼະ ທາງແຖວອັນນັ້ນນະ ເຊີບັ້ງໄຟຫັ້ນ. ເຈົ້າ ເຈົ້າ. ໄປໄຫວ້ໄປວອດໄປບາເພິ່ນ. ອັນເຂົາເຈົ້າໄປບາເດ້ ເຈົ້າວ່າຢູ່ມາໄດ້ 40 ກວ່າປີນີ້ ພວກນັ້ນມັນໄປບາ ຄັບ. ເຮັດໃຫ້ປະຊາຊົນນະໄປບາບໄປນີ້ຄືສາ ເອົາປະເທດຊາດບ້ານເມືອງມາສາ ເຂົາກິນເຂົາໂກງຫຼາຍແລ້ວວ່າຊັ້ນ. ພໍ່ແມ່ພີ່ນ້ອງປະຊາຊົນລູກຫຼານນີ້ທຸກຍາກທຸກຈົນຫຼາຍແລ້ວ ຖືກກົດຂີ່ຂູດຮີດຂົ່ມເຫງຈາກພວກຫວຽດນາມເຂົ້າມາຮຸກຮານນີ້ແລ້ວ ກໍວ່າໄປບາບໄປບຸນເພິ່ນຄືນສາວ່າຊັ້ນ. ຄັບ. ເອົາ ໂອເຄ. ເຈົ້າ ຂອບໃຈຫຼາຍໆເດີ. ຂອບໃຈຫຼາຍ. ໂອເຄ ບາຍ. ເນາະ ກະແມ່ນຫັ້ນນະເນາະພີ່ນ້ອງ ແປວ່າທີ່ມາບ່ອນໃດ ເຮົາກໍຕ້ອງກັບຄືນໄປທີ່ນັ້ນລະ ຕາມຄວາມໝາຍເພິ່ນເວົ້າເນາະພີ່ນ້ອງ. ພີ່ນ້ອງຜູ້ທີ່ເພິ່ນໄດ້ເຂົ້າໃຈເລື່ອງນີ້ ຜູ້ເຖົ້າຜູ້ແກ່ບ້ານເມືອງເຮົາ ກະໃຫ້ຄິດນຳກັນວ່າ ຢ່າສູ່ໃຫ້ປ່ອຍໃຫ້ເຂົາຢຽບຈົນວ່າ ມື່ນຫູມື່ນຕາບໍ່ໄດ້. ເພິ່ນວ່າຄົນເຮົາມັນໃຈຊິຂາດ ມັນກະດີ້ນນະພີ່ນ້ອງ. ຈັ່ງໃດກະຕ້ອງດີ້ນໃຫ້ມີທ່າທາງການຕໍ່ສູ້. ບໍ່ແມ່ນວ່າດີ້ນໃຫ້ເຂົາຄ້ອນເໝາະຫົວ ບໍ່ແມ່ນເດ້ພີ່ນ້ອງ. ຈັ່ງວ່າໜ້ອຍຫຼາຍປານໃດ ໃຫ້ເຕົ້າໂຮມກັນ ຄົນຢູ່ໃນປະເທດຫັ້ນ ບໍ່ແມ່ນວ່າມີແຕ່ຜູ້ໜຶ່ງສອງຄົນ ມັນກະຍັງມີຫຼາຍລ້ານຢູ່ ພາກັນລຸກຂຶ້ນພ້ອມກັນ. ບໍ່ໃຫ້ລຸກຂຶ້ນຜູ້ໜຶ່ງຜູ້ດຽວເດ້ພີ່ນ້ອງ ຕາຍເດ້ຜູ້ດຽວ. ອາໂລ ສະບາຍດີ. ເລື່ອງນາຍພົນທຳມາ 1971 ບໍ່ແມ່ນ 73 ເນາະ 71 ນາຍພົນພູມີກັບຜຸຍ ສະນານິກອນ ກັບທຸກໆນາຍພົນຫັ້ນນະ ພ້ອມກັນໄປປະຊຸມ. ແຕ່ກ່ອນປະຊຸມຢູ່ລາວຫັ້ນລະຕີກັນ. ແຕ່ວ່າທະຫານຕໍ່ທະຫານ ທະຫານຕໍ່ຕຳຫຼວດຕີກັນ ແລ້ວປະຊຸມກັນບໍ່ໄດ້ ແລ້ວປະຊຸມ ຍ້າຍໄປປະຊຸມຢູ່ອຸດອນ. ປະຊຸມອຸດອນໄປໝົດທຸກຄົນລະ ຕົກລົງກັນຮຽບຮ້ອຍແລ້ວ ເຊັນກັນຮຽບຮ້ອຍແລ້ວໄດ໋. ອັນນີ້ທາງຍົກທະຫານມາ ຊິມາຍຶດວຽງຈັນ ໄລ່ສຸວັນນະພູມມານີ້ອອກ ຕັ້ງແຕ່ມັນຊິເອົານ້ອງມັນເຂົ້າມາ ມັນກະແມ່ນແທ້ໆ ເປັນຊັ້ນ. ພວກນາຍພົນກັບພວກຜຸຍ ສະນານິກອນນີ້ ຮູ້ຈັກແຜນການຂອງເຂົາຮຽບຮ້ອຍໝົດນະ ເຮັດຫຍັງກໍຮູ້ຈັກໝົດແລ້ວນະ. ບັດນີ້ຍົກມາຮຽບຮ້ອຍແລ້ວ ພາກໜຶ່ງກໍມາ ພາກສອງກໍມາ ພາກສາມ ພາກສີ່ກໍມາໝົດເລີຍເດ້. ທີ່ມັນມີວຽງຈັນ. ເຈົ້າ. ແລ້ວນາຍພົນທຳມາ ແລ້ວຂ້າມມາ ຂ້າມມາແລ້ວບໍ່ເຫັນພາກຫ້ານີ້ເຮັດຫຍັງຊີ້ນະ. ພາກຫ້ານີ້ຫັກຫຼັງ ພາກຫ້ານີ້ແມ່ນກຸປະສິດອະໄພ. ເຈົ້າ. ບັດນີ້ນາຍພົນທຳມາຫັ້ນລະບັນ ໄປບັນຈຸລະເບີດເອງ ບັນຈຸອັນນັ້ນ ເບ28ເອງ ຂັບເອງ ເພິ່ນວ່າບັກກູນີ້ຫັກຫຼັງແລ້ວ ວ່ານະ ໄປກໍຊິໄປຖິ້ມລະເບີດໃສ່ອັນບ້ານກຸປະສິດອະໄພຢູ່ທີ່ນາໂນງກໍ ອັນນັ້ນນະ ບ້ານນາໂນງ ຖືກຖິ້ມເທື່ອທີໜຶ່ງ ແລ້ວຖິ້ມເທື່ອທີສອງນີ້ ໄປຖິ້ມໄປບົນເຄັງເນາະ ຖິ້ມໄປບົນເຄັງແລ້ວ ມັນມືດເດ້ ມັນມືດເດ້ ໄປຕຳເຄື່ອງບິນ ໄປຕຳສາຍແອນເທນານະ ທີ່ມັນຂຶ້ນສູງໆ ກັບໄປຕຳແບບນາຍພົນທຳມານີ້ ເລີຍເຄື່ອງບິນຕົກ ຕົກແລ້ວເລີຍ ກຸປະສິດອະໄພນີ້ສັ່ງລູກນ້ອງໄປຈັບມາ ໄປຈັບມາແລ້ວເອົາໃສ່ໄຖ່ໃສ່ຫຍັງ ປືນຍິງແລ້ວຖິ້ມລົງນ້ຳ. ແຕ່ວ່າອັນນັ້ນແມ່ນເລື່ອງຂອງກຸປະສິດອະໄພ. ດຽວນີ້ຈະໄປໃສແລ້ວ ກຸປະສິດອະໄພນີ້ບໍ່ແມ່ນຕາຍແລ້ວຫວາ? ຕາຍຢູ່. ມີແຕ່ຫັກຫຼັງໝູ່ໝໍນີ້. ຈັກເປັນນາຍພົນເປັນທະຫານຫຍັງ ເປັນທະຫານຍ້ອນລູກແຂ່ງເລຍຂາ ບໍ່ເປັນນາຍພົນເປັນຫຍັງນາຍພົນນີ້. ມີແຕ່ຫັກຫຼັງໝູ່ນີ້. ເປັນຈັ່ງຊັ້ນ. ເຈົ້າ. ບັດນີ້ນາຍພົນວັງສາວເມງເຂົ້າມາຮຽບຮ້ອຍ ສົ່ງມາເມື່ອແຕ່ໄດ້ມາຮອດອັນ ຄົນຫົກໂມງນັ້ນນະ. ຄົນພວກພາກສາມພາກສີ່ເຂົ້າມາຮອດບ້ານໄຮ່ຕາເພີນ ລ້ອມວຽງຈັນໝົດແລ້ວນະ. ຊີວິດນາຍພົນເອົາສຸວັນນະພູມມານີ້ ເຄຍໝໍນີ້ອອກ. ຈັກໜ້ອຍເມື່ອເຮັນຣີ ຄິດຊິນເຈີມາເຊັນສັນຍາແລ້ວ ມັນກໍເອົານ້ອງມັນເຂົ້າມາ ກໍເປັນຄອມມິວນິດ. ແລ້ວບັດນີ້ເຂົາກໍວາງແຜນວ່າໃຫ້ທະຫານຫັ້ນໄປຢູ່ຈຳປາສັກ ແລ້ວໄປຢູ່ໄຊຍະບູລີ. ແຕ່ວ່າເມື່ອມັນມາແລ້ວກໍເຮົາມາຢູ່ນີ້ ຍິງມັນ ຍິງມັນ ຂ້າມຂອງມາຍິງມັນ ຍິງມັນ. ບໍ່ມີຜູ້ໃດເຮັດຈັກຄົນລະ ຫັກຫຼັງກັນ ດ້ານກັນເລີຍ ທັງຫັກຫຼັງ ທັງບໍ່ຫັກຫຼັງ ກໍພາກັນໂຕນໜີ ໜີໝົດ. ເປັນຈັ່ງຊັ້ນ ຕອນນັ້ນກໍ ຈົນເທົ່າທຸກມື້ນີ້ນະ ຫັກຫຼັງກັນ ເຈົ້າ ຕົວະກັນ. ເລື່ອງໃນຕົ້ນເຊົ້າມາ 1971 ບັດນີ້ຂ້ອຍໄດ້ຍິນຂ່າວວ່າຄົນຢູ່ຝຣັ່ງເສດເວົ້າກໍວ່າ ນາຍພົນເວົ້າມາລາວບໍ່ມີລູກເດ້ ລາວເອົາເມຍລາວ ລາວບໍ່ມີລູກ. ບັດນີ້ລາວໄປຂໍລູກຄົນໜຶ່ງມາລ້ຽງ. ບັດນີ້ຄົນນີ້ລະຍັງຢູ່ເມືອງລາວ ຄົນນີ້ເອົາຊື້ທີ່ຫຍັງຊື້ຫຍັງໃຫ້ໝໍນີ້ ເປັນລູກລ້ຽງຂອງນາຍພົນທຳມານີ້ ນຳໄປ ນຳໄປ ແລ້ວເອົາປືນໄປຍິງນາຍພົນນັ້ນ ຄືວ່າຊິໄດ້ຕາຍວ່າຊັ້ນ. ຂ້ອຍໄດ້ຍິນຄົນຢູ່ຝຣັ່ງເສດເວົ້າວ່າ ເຈົ້າຂ້າ ເຈົ້າຂ້າພໍ່ຂ້ອຍ ໃຫ້ຂ້ອຍມາຂ້າເຈົ້າ ວ່າແນວນັ້ນ ເວົ້າກັນຊັ້ນ. ອັນນີ້ຕາມຄົນຢູ່ຝຣັ່ງເສດເວົ້າຫາກັນເດີ ໄດ້ຍິນຂ່າວລືຊື່ໆ ຈັກບໍ່ຮູ້ບໍ່ຫຍັງ. ແຕ່ກ່ອນເຫັນມານີ້ແຫຼະ ມາຮ້ານສີໄຄນີ້ ຢູ່ຟອດເວີດນີ້ ແຕ່ກ່ອນ ເພາະວ່າເມຍລາວເປັນຄົນສີໄຄ. ເຈົ້າ ເອົ້າ ເວລາເບິດແລ້ວເນາະ. ເມຍລາວ ເມຍລາວ ເຈົ້າ ໂອເຄ ບາຍ ຂອບໃຈ. ເຈົ້າ ຂອບໃຈຫຼາຍໆເນາະ. ເອົາ ເວລາເຮົາກໍເບິດແລ້ວ ພໍດີແລ້ວເນາະ ພີ່ນ້ອງເນາະ. ລາຍການສຽງປະຊາຊົນຄົນຕໍ່ສູ້ ມອບໜ້າທີ່ໃຫ້ຂ້າພະເຈົ້າ ແສງອະລຸນ ແສງດາລາ ເປັນຜູ້ດຳເນີນລາຍການ ກໍເບິດເວລາລົງພໍດີແລ້ວ ພີ່ນ້ອງ ທ່ຽງຕົງແລ້ວ. ເອົາ ມີຫຍັງກະເຂົ້າໄປສູ່ລາຍການແມ່ຍິງລາວ ອອກຈາກນັ້ນກະເຂົ້າລາຍການຂອງທ່ານຄຳພຸກມື້ແລງເນາະ ພີ່ນ້ອງເນາະ. ລາຍການສຽງປະຊາຊົນຄົນຕໍ່ສູ້ ຂໍຈົບລາຍການໄວ້ພຽງເທົ່ານີ້. ພົບກັນໃໝ່ ສະບາຍດີ.